ຈົບຄົບໃນກ່ອງ ລາວ ແຊັດ HD ເຄື່ອງນີ້ເຄື່ອງດຽວເທົ່ານັ້ນ. ມີຈຳໜ່າຍຕາມຮ້ານຄ້າ ແລະ ຮ້ານຕົວແທນຈຳໜ່າຍທຸກສາຂາໃກ້ບ້ານທ່ານ. ຮັບປະກັນ 1 ປີ, ມີບໍລິການຫຼັງການຂາຍທົ່ວປະເທດ. ສູນບໍລິການນະຄອນຫຼວງວຽງຈັນ, ບ້ານສາຍລົມ, ເມືອງຈັນທະບູລີ, ສູນບໍລິການແຂວງຫຼວງພະບາງ, ບ້ານເມືອງງາ, ນະຄອນຫຼວງພະບາງ ແລະ ສູນບໍລິການແຂວງຈຳປາສັກ, ບ້ານພູມ່ວງ, ຄຸ້ມພູຄູນ, ນະຄອນປາກເຊ. ຕິດຕໍ່ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີ 021228228, 02052540007 ຫຼື ເຟສບຸກ ລາວແຊັດ ທີວີ. ຈານດາວທຽມລາວ, ດາວທຽມຂອງຄົນລາວ ເພື່ອຄົນລາວ. I love Lao, I love Laosat. ປະກາຍໃສສ່ອງເໝືອນເດືອນ ແລະ ດາວ ງາມດັ່ງຈຳປາທີ່ພວມເບັ່ງບານ ສະພາແຫ່ງຊາດເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເທີດໄວ້ໃນໃຈຂອງຕົນ ຜູ້ແທນທຸກຄົນ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດພິທີເປີດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຈັດຂຶ້ນຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ມື້ນີ້ຂ້າພະເຈົ້າ ເພັດອຸດົມ ສຸຂັນໂທ ພ້ອມດ້ວຍ ສຸນິຕາ ພິມມະສອນ ຮັບໜ້າທີ່ດຳເນີນການຖ່າຍທອດສົດໃນຄັ້ງນີ້. ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ບັນດາທ່ານຄະນະຜູ້ແທນກອງປະຊຸມ ກໍຄືສະມາຊິກສະພາແຫ່ງຊາດ ແມ່ນໄດ້ເດີນທາງມາເຖິງຫ້ອງປະຊຸມໃຫຍ່ ຫໍສະພາແຫ່ງຊາດເປັນທີ່ຮຽບຮ້ອຍແລ້ວ ເພື່ອກະກຽມເຂົ້າສູ່ວາລະພິທີເປີດ. ເຊິ່ງວ່າອີງຕາມວາລະແລ້ວ, ພາຍຫຼັງທີ່ຜູ້ນຳ ກໍຄືຄະນະການນຳຂັ້ນສູງພັກລັດ ເດີນທາງມາເຖິງຫ້ອງປະຊຸມໃຫຍ່ແລ້ວ ແລະ ຄະນະປະທານສະພາແຫ່ງຊາດກໍຈະເຂົ້າສູ່ເວທີ. ຫຼັງຈາກນັ້ນພິທີກໍຈະເລີ່ມຂຶ້ນດ້ວຍການເຄົາລົບທຸງຊາດ ແລະ ກໍຮັບຟັງການກ່າວໄຂສຸນທອນພົດຂອງປະທານສະພາແຫ່ງຊາດ ໄຊສົມພອນ ພົມວິຫານ ແລະ ຖັດຈາກນັ້ນກໍແມ່ນການກ້າວເຂົ້າສູ່ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຊຶ່ງຈະເລີ່ມຈາກການເວົ້າເຖິງການປັບປຸງລັດຖະທຳມະນູນ, ທ່ານຜູ້ຊົມ. ເຈົ້າ. ເນື້ອໃນລາຍລະອຽດທ່ານກໍສາມາດຮັບຊົມໄດ້ຈົນເຖິງເວລາອັນສົມຄວນໃນການຖ່າຍທອດສົດ. ເຈົ້າ, ເຊິ່ງການຖ່າຍທອດສົດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້ ຖືວ່າມື້ນີ້ເປັນມື້ເປີດມື້ທຳອິດເລີຍ ແລະ ວາລະການດຳເນີນກອງປະຊຸມຈະດຳເນີນໄປນັບແຕ່ມື້ນີ້ຈົນເຖິງວັນທີ 20. ແມ່ນແລ້ວ. ສຳລັບຕອນນີ້ຈະນຳພາທ່ານຜູ້ຊົມນັ້ນໄດ້ໄປເບິ່ງບັນຍາກາດທາງດ້ານໃນຂອງຫ້ອງປະຊຸມ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ບັນຍາກາດໃນຕອນເຊົ້າຂອງມື້ນີ້ເຫັນໄດ້ວ່າທ້ອງຟ້າແຈ່ມໃສດີຢູ່ໃນນະຄອນຫຼວງວຽງຈັນ. ສ່ວນວ່າທາງດ້ານໃນຂອງຫ້ອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດ ຜູ້ແທນແຕ່ລະເຂດເລືອກຕັ້ງກໍແມ່ນໄດ້ມາເຖິງຕັ້ງແຕ່ເຊົ້າ, ຕັ້ງແຕ່ເວລາ 7 ໂມງ 30 ໄດ້ຕັ້ງໜ້າເຂົ້າສູ່ຫ້ອງປະຊຸມໃຫຍ່ ເພື່ອກະກຽມທີ່ຈະໄດ້ຮັບຟັງການລາຍງານການຄົ້ນຄວ້າວຽກງານສຳຄັນຂອງຊາດ ແລະ ປັດຈຸບັນພາບທີ່ທ່ານເຫັນຢູ່ກໍແມ່ນທາງລັດຖະບານ, ໂດຍສະເພາະກໍແມ່ນທ່ານຮອງນາຍົກລັດຖະມົນຕີ ແລະ ມີທ່ານ ບຸນທອງ ຈິດມະນີ ຮອງປະທານສະພາແຫ່ງຊາດ ກໍແມ່ນໄດ້ມາເຖິງເປັນທີ່ຮຽບຮ້ອຍແລ້ວ, ພ້ອມດ້ວຍສະມາຊິກຂອງລັດຖະບານ ເພື່ອກະກຽມເຂົ້າສູ່ວາລະຂອງພິທີໄຂກອງປະຊຸມ ຫຼືວ່າເປີດກອງປະຊຸມຢ່າງເປັນທາງການ. ເຈົ້າ, ທ່ານຜູ້ຊົມທີ່ເຄົາລົບທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດໃນຂະນະນີ້, ຖ້າຫາກວ່າທ່ານຜູ້ຊົມທ່ານໃດຢາກຈະປະກອບຄຳຄິດເຫັນໃສ່ໃນວາລະຂອງການດຳເນີນກອງປະຊຸມໃນຄັ້ງນີ້, ທຸກທ່ານສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໃນໂມງລັດຖະການໂດຍບໍ່ເສຍຄ່າ, ຫຼືທ່ານຈະສົ່ງຄຳຄິດເຫັນຂອງທຸກທ່ານນັ້ນມາທາງອີເມວ nalao.156@gmail.com ຫຼືທຸກທ່ານສາມາດຕິດຕາມຮັບຊົມກັບວາລະຂອງການດຳເນີນກອງປະຊຸມໃນແຕ່ລະວັນ ກໍຄືເລີ່ມແຕ່ມື້ນີ້ຈົນເຖິງວັນທີ 20 ມີນາ 2025 ນີ້, ທຸກທ່ານກໍສາມາດຕິດຕາມຮັບຊົມໄດ້ທີ່ແອັບລາວນາ ຈາກສະພາແຫ່ງຊາດ. ທ່ານຜູ້ຊົມທີ່ເຄົາລົບ, ສຳລັບການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ນີ້ ຖືວ່າມີຫຼາຍວຽກງານທີ່ບັນດາທ່ານສະມາຊິກສະພາແຫ່ງຊາດຈະໄດ້ພ້ອມກັນຄົ້ນຄວ້າ ແລະ ກໍຮັບຮອງເອົາເນື້ອໃນສຳຄັນ, ເຊິ່ງຕອນນີ້ສະມາຊິກສະພາແຫ່ງຊາດກໍໄດ້ຢືນຂຶ້ນເພື່ອຄຳນັບຮັບຕ້ອນການມາເຖິງຂອງຜູ້ນຳພັກລັດ ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍບັນດາທ່ານອະດີດການນຳພັກລັດ. ແລະ ຕອນນີ້ກໍແມ່ນເຂົ້າສູ່ວາລະ ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດທີ່ເຄົາລົບນັບຖືຢ່າງສູງ, ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທຽບເທືອກແພງທັງຫຼາຍ. ປະຕິບັດຕາມກົດໝາຍວ່າດ້ວຍສະພາແຫ່ງຊາດ ມາດຕາ 61 ກ່ຽວກັບການດຳເນີນກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດ ແລະ ຕາມການຕົກລົງຂອງຄະນະປະຈຳສະພາແຫ່ງຊາດ, ພາຍຫຼັງການມີການກະກຽມຢ່າງຂຸ້ນຂ້ຽວມາເປັນໄລຍະໜຶ່ງ, ມື້ນີ້ ສະພາແຫ່ງຊາດຊຸດທີ 9 ໄດ້ດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງຕົນຂຶ້ນຢ່າງເປັນທາງການ, ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພວມສຸມໃສ່ຈັດຕັ້ງປະຕິບັດ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມຄົບຄະນະສະໄໝວິສາມັນຂອງຄະນະບໍລິຫານງານສູນກາງພັກສະໄໝທີ 11 ເຂົ້າໃນທຸກຂົງເຂດວຽກງານດ້ວຍຄວາມຫ້າວຫັນ ແລະ ເປັນຂະບວນການຟົດຟື້ນ. ພ້ອມກັນກະກຽມໃຫ້ແກ່ການສະເຫຼີມສະຫຼອງສາມວັນປະຫວັດສາດຂອງພັກ ຂອງຊາດ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນໃນທົ່ວປະເທດ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ກອງປະຊຸມມີຄວາມພາກພູມໃຈເປັນຢ່າງຍິ່ງ ແລະ ມີຄວາມປີຕິຊົມຍິນດີເປັນຢ່າງຍິ່ງ ທີ່ໄດ້ຕ້ອນຮັບທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້. ຂໍສະແດງຄວາມຄຳນັບຊົມເຊີຍຢ່າງສຸດອົກສຸດໃຈ. ຂໍສະແດງຄວາມຄຳນັບຊົມເຊີຍ ແລະ ຍິນດີຕ້ອນຮັບບັນດາທ່ານການນຳຂັ້ນສູງ ແລະ ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກລັດຖະບານ, ຜູ້ຕາງໜ້າອົງການຈັດຕັ້ງພັກລັດ, ສູນກາງແນວລາວສ້າງຊາດ, ສະຫະພັນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ, ບັນດາຜູ້ຊົງຄຸນວຸດທິ, ສະຖາບັນການສຶກສາ, ຫົວໜ່ວຍທຸລະກິດທີ່ໄດ້ໃຫ້ກຽດເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງສຸດໃຈ, ຂໍຊົມເຊີຍ. ຂໍສະແດງຄວາມຄຳນັບຊົມເຊີຍມາຍັງບັນດາທ່ານສະມາຊິກສະພາແຫ່ງຊາດ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ໃນຂອບເຂດທົ່ວປະເທດ ທີ່ໄດ້ເຂົ້າຮ່ວມກອງປະຊຸມຄັ້ງນີ້ຢ່າງພ້ອມພຽງຮຽງໜ້າ, ຂໍຊົມເຊີຍ. ຊົມເຊີຍບັນດາທ່ານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ບັນດາອະນຸກຳມະການ ແລະ ກອງເລຂາຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ແລະ ບັນດາຄະນະຮັບຜິດຊອບປັບປຸງກົດໝາຍ, ຂໍຊົມເຊີຍຫຼາຍໆ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ປີ 2025 ເປັນປີມ້ວນທ້າຍຂອງສະພາແຫ່ງຊາດຊຸດທີ 9 ຊຶ່ງສະພາແຫ່ງຊາດຈະໄດ້ເອົາໃຈໃສ່ເພີ່ມທະວີການຈັດຕັ້ງປະຕິບັດພາລະບົດບາດສິດໜ້າທີ່ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ ດ້ວຍຄວາມຮັບຜິດຊອບສູງ ແລະ ໃຫ້ປາກົດຜົນເປັນຈິງ ແລະ ໃຫ້ພົບເປັນຈິງ. ເຖິງວ່າໃນທ່າມກາງບັນຍາກາດສະພາບແວດລ້ອມຂອງພາກພື້ນສາກົນ ພວມມີການຜັນແປຢ່າງສັບສົນ, ວ່ອງໄວ, ສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ, ຊຶ່ງສົ່ງຜົນກະທົບໂດຍກົງຕໍ່ບັນດາປະເທດໃນໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກເຮົາ. ບວກກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ແກ່ຍາວມາຫຼາຍປີ, ຊຶ່ງໄດ້ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມ, ການດຳລົງຊີວິດຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ. ແຕ່ໃນເງື່ອນໄຂດັ່ງກ່າວນັ້ນ, ດ້ວຍຄວາມພະຍາຍາມເອົາໃຈໃສ່ນຳພາຊີ້ນຳຂອງຄະນະບໍລິຫານງານສູນກາງພັກ, ການເຮັດວຽກຮ່ວມກັນຢ່າງໃກ້ຊິດໃນການແກ້ໄຂບັນຫາທີ່ເຄັ່ງຮ້ອນຕ່າງໆ ລະຫວ່າງສະພາແຫ່ງຊາດ, ລັດຖະບານ ແລະ ດ້ວຍຄວາມບຸກບືນສູ້ຊົນຂອງທົ່ວລະບົບການເມືອງ, ໂດຍສະເພາະແມ່ນສະພາປະຊາຊົນຂັ້ນແຂວງ, ອົງການປົກຄອງຂັ້ນທຸກຂັ້ນ, ບວກໃສ່ຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນບັນດາເຜົ່າ ແລະ ການສູ້ຊົນຂອງທຸກພາກສ່ວນທຸລະກິດ ໄດ້ເຮັດໃຫ້ບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄດ້ຮັບການຈັດຕັ້ງປະຕິບັດຢ່າງຈິງຈັງກວ່າເກົ່າ, ຊຶ່ງໄດ້ຮັບຜົນສຳເລັດໃນຫຼາຍດ້ານ, ເຮັດໃຫ້ເສດຖະກິດຂອງປະເທດເຮົາສືບຕໍ່ຂະຫຍາຍຕົວໃນທາງບວກ. ບັນດາຄາດໝາຍທາງດ້ານເສດຖະກິດການສັງຄົມ ສາມາດບັນລຸຕາມແຜນການເປັນສ່ວນໃຫຍ່ ແລະ ຄາດໝາຍຈຳນວນໜຶ່ງສາມາດປະຕິບັດໄດ້ລື່ນແຜນ, ຊຶ່ງເປັນການປະກອບສ່ວນອັນສຳຄັນໃຫ້ປະເທດຊາດສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວໃນທາງບວກ ແລະ ຕໍ່ເນື່ອງຫຼາຍຂຶ້ນ. ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກສູງຂຶ້ນເປັນກ້າວໆ. ບົດບາດຂອງ ສປປ ລາວ ການຍົກສູງພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ບັນດາທ່ານຜູ້ນຳພັກ ແລະ ລັດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືຮັກແພງ, ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ດ້ານໜຶ່ງກໍເປັນການປະຕິບັດພາລະບົດບາດສິດໜ້າທີ່ຂອງສະພາແຫ່ງຊາດຊຸດທີ 9 ຕາມທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍວ່າດ້ວຍສະພາແຫ່ງຊາດ. ອີກດ້ານໜຶ່ງກໍເປັນຄວາມພະຍາຍາມ ຫຼື ຄວາມເອົາໃຈໃສ່ຂອງສະພາແຫ່ງຊາດໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍປ່ຽນແປງໃໝ່ຂອງພັກ ໃຫ້ເປັນລາຍລະອຽດເຂົ້າໃນເນື້ອໃນຂອງລັດຖະທຳມະນູນກົດໝາຍ ເພື່ອສືບຕໍ່ສ້າງລັດທີ່ປົກຄອງໂດຍກົດໝາຍເຂົ້າສູ່ບາດກ້າວໃໝ່, ເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໂດຍກົດໝາຍ ມີປະສິດທິພາບ, ປະສິດທິຜົນສູງຂຶ້ນເລື້ອຍໆ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດດັ່ງນີ້. ໜຶ່ງ, ພິຈາລະນາຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025. ສອງ, ພິຈາລະນາຮັບຮອງເອົາການປັບປຸງກົດໝາຍຈຳນວນສອງສະບັບຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກົດໝາຍວ່າດ້ວຍພະນັກງານລັດຖະກອນ. ສາມ, ຄົ້ນຄວ້ານະໂຍບາຍໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳຈຳນວນໜຶ່ງ. ສີ່, ພິຈາລະນາຄຳສະເໜີຂອງທ່ານນາຍົກລັດຖະມົນຕີ ກ່ຽວກັບການປັບປຸງກົງຈັກຂອງລັດຖະບານ. ບັນດາທ່ານທີ່ນັບຖືຮັກແພງທັງຫຼາຍ, ວາລະຂອງກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້ ຈະໄດ້ພິຈາລະນາຮັບຮອງຫຼາຍບັນຫາສຳຄັນໆ ແລະ ຈຳເປັນຮີບດ່ວນຂອງປະເທດຊາດ. ສະນັ້ນ, ເພື່ອໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງຊາດນັ້ນ ມີຄວາມໝາຍສຳຄັນຄືດັ່ງກ່າວນັ້ນ ໃຫ້ມີຄຸນນະພາບ, ມີປະສິດທິຜົນ ແລະ ບັນລຸຜົນຕາມແຜນການທີ່ວາງໄວ້. ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນກ່ຽວຂ້ອງ ຈົ່ງມີຄວາມສາມັກຄີເປັນປຶກແຜ່ນ, ປະສານສົມທົບໃຫ້ການຮ່ວມມື ໜູນ ແລະ ສະໜອງຂໍ້ມູນຂອງຕໍ່ບັນດາເນື້ອໃນທີ່ນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມຄັ້ງນີ້. ແລະ ຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ນຳໃຊ້ສິດປະຊາທິປະໄຕ, ເສີມຂະຫຍາຍຫົວຄິດປະດິດສ້າງ, ເຊີດຊູຄວາມຊອບທາງດ້ານການເມືອງຂອງຕົນ, ສຸມສະຕິປັນຍາເຂົ້າໃນການຄົ້ນຄວ້າເນື້ອໃນຢ່າງເລິກເຊິ່ງ, ປະກອບຄວາມເຫັນຕໍ່ທຸກບັນຫາຕ່າງໆຢ່າງຖີ່ຖ້ວນ, ສ້າງສັນ, ຮັດກຸມພາວະວິໄສ, ມີເຫດມີຜົນ, ແທດຕົວຈິງ, ບົນພື້ນຖານແນວທາງປ່ຽນແປງໃໝ່ ຮອບດ້ານ ຍັງມີຫຼັກການຂອງພັກ ຕາມລັດຖະທຳມະນູນ, ກົດໝາຍຂອງລັດ ແລະ ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມຂອງປະເທດເຮົາໃນປັດຈຸບັນ, ພ້ອມທັງຊອກຫາວິທີການ ມາດຕະການທີ່ສອດຄ່ອງເພື່ອແກ້ໄຂບັນຫາຮີບດ່ວນເຄັ່ງຮ້ອນຂອງພວກເຮົາໃນປັດຈຸບັນນີ້. ພ້ອມກັນນັ້ນກໍສ້າງຄວາມເປັນເອກະພາບສູງຕໍ່ບັນດາເນື້ອໃນທີ່ນຳເຂົ້າມາພິຈາລະນາໃນກອງປະຊຸມຄັ້ງນີ້ ເພື່ອສາມາດຮັບຮອງ ແລະ ນຳໄປຈັດຕັ້ງປະຕິບັດຢ່າງມີໝາກມີຜົນສູງຂຶ້ນ. ໃນໂອກາດນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດເປີດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ໂດຍປະຕິບັດຕາມຕາຕະລາງເຮັດວຽກໃນໝົດມື້ມື້ນີ້, ພວກເຮົາຕໍ່ໄປນີ້ຈະໄດ້ຟັງການລາຍງານການປັບປຸງລັດຖະທຳມະນູນປີ 2025 ໃຊ້ເວລາ 40 ນາທີ. ຕໍ່ໄປຂ້າພະເຈົ້າສະເໜີທ່ານ ສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂຶ້ນລາຍງານ. ຂໍເຊີນ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖືຢ່າງສູງ. ຂໍຮຽນທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ, ປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ປະທານກອງປະຊຸມສະພາແຫ່ງຊາດ ສະໄໝວິສາມັນ ພ້ອມດ້ວຍຄະນະປະທານທີ່ເຄົາລົບນັບຖືຢ່າງສູງ. ຂໍຮຽນທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານຮອງນາຍົກລັດຖະມົນຕີທີ່ເຄົາລົບນັບຖືຢ່າງສູງ. ຮຽນບັນດາທ່ານຜູ້ນຳ, ອະດີດການນຳຂັ້ນສູງຂອງພັກ, ລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຂັ້ນສູນກາງທີ່ນັບຖື. ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ແລະ ທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ເປັນກຽດຢ່າງຍິ່ງທີ່ໄດ້ຮັບການມອບໝາຍຈາກທ່ານປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໃຫ້ຕາງໜ້າຄະນະກຳມະການລະດັບຊາດ ຂຶ້ນສະເໜີການປັບປຸງລັດຖະທຳມະນູນປີ 2015 ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີກຽດສະຫງ່າຄັ້ງນີ້ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດຄົ້ນຄວ້າປະກອບຄຳເຫັນ ກ່ອນຈະລົງຄະແນນສຽງຮັບຮອງເອົາ. ບົດລາຍງານນີ້ມີເນື້ອໃນລາຍລະອຽດດັ່ງຕໍ່ໄປນີ້. ລະແມ່ງທີ 1 ການຈັດຕັ້ງປະຕິບັດລັດຖະທຳມະນູນສະບັບປີ 2015. ລັດຖະທຳມະນູນສະບັບປີ 2015 ຖືກຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 7 ແລະ ປະກາດໃຊ້ຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 214/ປປທ ລົງວັນທີ 15 ທັນວາ 2015 ຊຶ່ງເປັນສະບັບທີ່ປັບປຸງຄັ້ງທີ 2 ແນໃສ່ບູລະນະລະບົບອົງການອຳນາດລັດໃຫ້ມີຄວາມເຂັ້ມແຂງ, ມີປະສິດທິຜົນ, ມີການແບ່ງງານ, ແບ່ງຄວາມຮັບຜິດຊອບ, ມີການປະສານສົມທົບ, ຕິດຕາມກວດກາຊຶ່ງກັນແລະກັນ ລະຫວ່າງອົງການນິຕິບັນຍັດ, ອົງການບໍລິຫານ, ອົງການຕຸລາການ ຕາມກົນໄກການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ລັດຖະທຳມະນູນປີ 2015 ໄດ້ກຳນົດເພີ່ມໝວດວ່າດ້ວຍສະພາປະຊາຊົນທ້ອງຖິ່ນ, ໝວດວ່າດ້ວຍ ການກວດສອບແຫ່ງລັດ ແລະ ໝວດວ່າດ້ວຍຄະນະກຳມະການເລືອກຕັ້ງ. ລັດຖະທຳມະນູນສະບັບນີ້ເປັນກົດໝາຍພື້ນຖານອັນສຳຄັນ ໃຫ້ແກ່ການປົກປັກຮັກສາປະເທດຊາດ, ຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ເປັນບ່ອນອີງໃນການສ້າງ ແລະ ປັບປຸງກົດໝາຍ, ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ. ນັບແຕ່ມີລັດຖະທຳມະນູນ ສປປ ລາວ ເປັນຕົ້ນມາ, ລັດຂອງພວກເຮົາໄດ້ຕັ້ງໜ້າຜັນຂະຫຍາຍລັດຖະທຳມະນູນເປັນກົດໝາຍໄດ້ 169 ສະບັບ ແລະ ນິຕິກຳໃຕ້ກົດໝາຍເປັນຈຳນວນຫຼວງຫຼາຍ, ຊຶ່ງໄດ້ເປັນເຄື່ອງມືໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ, ສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ. ຮັບປະກັນການເຊື່ອມໂຍງທາງດ້ານເສດຖະກິດກັບສາກົນ ແລະ ພາກພື້ນ, ຍົກສູງບົດບາດຂອງ ສປປ ລາວ ໃນເວທີສາກົນ. ຄຽງຄູ່ກັບດ້ານດີ ແລະ ຜົນສຳເລັດທີ່ກ່າວມານັ້ນ, ການຈັດຕັ້ງປະຕິບັດລັດຖະທຳມະນູນຍັງມີຂໍ້ຄົງຄ້າງຈຳນວນໜຶ່ງ ຄື ບາງຂໍ້ກຳນົດຂອງລັດຖະທຳມະນູນປີ 2015 ໂດຍສະເພາະກ່ຽວກັບອຳນາດລັດ ຍັງບໍ່ທັນສອດຄ່ອງກັບໜ້າທີ່ການເມືອງຂອງພັກ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ການຈັດຕັ້ງປະຕິບັດລັດຖະທຳມະນູນຂອງບັນດາອົງການອຳນາດລັດຂັ້ນຕ່າງໆ ມີຫຼາຍກໍລະນີຍັງບໍ່ທັນມີປະສິດທິພາບ, ປະສິດທິຜົນ. ຄວາມຮັບຮູ້ເຂົ້າໃຈຕໍ່ລັດຖະທຳມະນູນຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ໃນລະບົບການເມືອງເວົ້າລວມກໍຍັງບໍ່ທັນເລິກເຊິ່ງ. ສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍທົ່ວສັງຄົມຍັງບໍ່ທັນສູງ. ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າຕາມລັດຖະທຳມະນູນ ແລະ ກົດໝາຍຍັງບໍ່ທັນແຂງແຮງ ແລະ ເຂັ້ມງວດ. ລົງມາສອງ ເຫດຜົນ ແລະ ຄວາມຈຳເປັນໃນການປັບປຸງລັດຖະທຳມະນູນຄັ້ງນີ້. ເພື່ອແກ້ໄຂຈຸດອ່ອນຄົງຄ້າງໃນການຈັດຕັ້ງປະຕິບັດລັດຖະທຳມະນູນທີ່ໄດ້ກ່າວມາທາງເທິງນັ້ນ ແລະ ກໍຈັດຕັ້ງປະຕິບັດມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05 ທັບ ຄບສພ, ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04 ກມສພ ແລະ ຄຳສັ່ງຄະນະເລຂາທິການສູນກາງພັກເລກທີ 173 ຄລສພ ໃຫ້ປາກົດຜົນເປັນຈິງ, ກົມການເມືອງສູນກາງພັກໄດ້ອອກມະຕິວ່າດ້ວຍການແຕ່ງຕັ້ງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ສະບັບເລກທີ 15 ທັບ ກມສພ ລົງວັນທີ 22 ພຶດສະພາ 2024 ເພື່ອຄົ້ນຄວ້າ ແລະ ປັບປຸງລັດຖະທຳມະນູນ ສະບັບເລກທີ 63 ທັບ ສພຊ ລົງວັນທີ 8 ທັນວາ 2015. ການປັບປຸງລັດຖະທຳມະນູນຄັ້ງນີ້ ເປັນການປັບປຸງຄັ້ງທີສາມ ໂດຍສຸມໃສ່ປະຕິບັດຈິດໃຈຊີ້ນຳຂອງມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ໃນວັນທີ 28 ຕຸລາ ຫາວັນທີ 6 ພະຈິກ 2024 ແນໃສ່ ໜຶ່ງ ປັບປຸງລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ແນໃສ່ສ້າງພື້ນຖານທາງດ້ານກົດໝາຍ ກໍຄືນິຕິກຳທີ່ວາງອອກໃນຕໍ່ໜ້າ ເພື່ອຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ສອງ ປັບປຸງບາງໝວດບາງມາດຕາ ເພື່ອຮັບປະກັນ ຫຼື ຮອງຮັບແນວທາງການເມືອງຂອງພັກ ແລະ ແນວທາງການຈັດຕັ້ງການຄຸ້ມຄອງບໍລິຫານລັດໃນໄລຍະໃໝ່ ກໍຄືແນວທາງປ່ຽນແປງໃໝ່ໃນຊຸມປີຕໍ່ໜ້າ, ໂດຍສະເພາະໃນສະໄໝທີ 12 ຂອງພັກ, ຫາກບໍ່ແມ່ນປັບປຸງທັງໝົດເນື້ອໃນຂອງລັດຖະທຳມະນູນ. ສາມ ມີເນື້ອໃນສອດຄ່ອງກັບບັນດາເນື້ອໃນຂອງໂຄງການການເມືອງຂອງພັກສະບັບທີສາມ, ຮ່າງລາຍງານການເມືອງທີ່ຈະສະເໜີຕໍ່ກອງປະຊຸມໃຫຍ່ສະໄໝທີ 12 ຂອງພັກ, ມະຕິ 05 ທັບ ຄບສພ, ມະຕິ 04 ທັບ ກມສພ ແລະ ຄຳສັ່ງ 173 ທັບ ຄລສພ. ທັງໝົດທີ່ກ່າວມາຂ້າງເທິງນັ້ນ ແມ່ນເຫດຜົນຄວາມຈຳເປັນ, ຈິດໃຈຊີ້ນຳທີ່ສຳຄັນຕໍ່ການປັບປຸງລັດຖະທຳມະນູນຄັ້ງນີ້. ລະແວງທີສາມ ສະພາບການປັບປຸງເນື້ອໃນຮ່າງລັດຖະທຳມະນູນປີ 2025. ພາຍຫຼັງມີມະຕິກົມການເມືອງສູນກາງພັກ ສະບັບເລກທີ 15 ທັບ ກມສພ ລົງວັນທີ 22 ພຶດສະພາ 2024 ວ່າດ້ວຍການແຕ່ງຕັ້ງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ຄະນະກຳມະການລະດັບຊາດກໍໄດ້ຄົ້ນຄວ້າວາງແຜນການ, ແຜນດຳເນີນງານ, ແບ່ງງານພາຍໃນ, ຈັດຕັ້ງກົງຈັກເສນາທິການຊ່ວຍວຽກ, ເພື່ອປະຕິບັດວຽກງານປັບປຸງລັດຖະທຳມະນູນ ເລີ່ມແຕ່ເດືອນມິຖຸນາ 2024 ມາຮອດມື້ນີ້ ຕາມບາດກ້າວ ແລະ ຂັ້ນຕອນຕ່າງໆ ດັ່ງນີ້. ໜຶ່ງ, ດຳເນີນການປະເມີນຜົນການຈັດຕັ້ງປະຕິບັດລັດຖະທຳມະນູນປີ 2015 ໃນຂອບເຂດທົ່ວປະເທດ ແຕ່ວັນທີ 20 ມິຖຸນາ ຫາວັນທີ 30 ກໍລະກົດ 2024. ໃນນີ້ຢູ່ອ້ອມຂ້າງສູນກາງຫ້າຈຸດ ແລະ ທ້ອງຖິ່ນ 18 ຈຸດ, ລວມ 23 ຈຸດ, ຊຶ່ງມີພະນັກງານນຳພາຄຸ້ມຄອງຂັ້ນກະຊວງ, ອົງການ ແລະ ທ້ອງຖິ່ນ, ຕົວແທນພະນັກງານບຳນານ, ນັກທຸລະກິດ ທັງພາກລັດ ແລະ ເອກະຊົນ ເຂົ້າຮ່ວມຈຳນວນທັງໝົດ 13,039 ທ່ານ, ຍິງ 2,290 ທ່ານ, ຊຶ່ງມີຄຳເຫັນ ແລະ ຂໍ້ສະເໜີທັງໝົດ 924 ຄຳເຫັນ ແລະ ຂໍ້ສະເໜີ. ສອງ, ຈັດກອງປະຊຸມສຳມະນາວິທະຍາສາດ ແລະ ແລກປ່ຽນບົດຮຽນ ກ່ຽວກັບການປັບປຸງລັດຖະທຳມະນູນ ລະຫວ່າງສະພາແຫ່ງຊາດ ສປປ ລາວ ແລະ ສະພາແຫ່ງຊາດແຫ່ງ ສສ ຫວຽດນາມ ຈຳນວນໜຶ່ງຄັ້ງ. ພ້ອມກັນນັ້ນກໍໄດ້ຄົ້ນຄວ້າບົດຮຽນໃນການປັບປຸງລັດຖະທຳມະນູນຂອງປະເທດຕ່າງໆ ຈຳນວນໜຶ່ງ. ສາມ, ໄດ້ສະຫຼຸບຕີລາຄາຜົນການປະເມີນການຈັດຕັ້ງປະຕິບັດລັດຖະທຳມະນູນ, ຄົ້ນຄວ້າ, ວິເຄາະ, ວິໄຈ ແລະ ເລືອກເຟັ້ນຄຳເຫັນ, ຂໍ້ສະເໜີຕ່າງໆ ຂອງຜູ້ເຂົ້າຮ່ວມກອງປະຊຸມປະເມີນການຈັດຕັ້ງປະຕິບັດລັດຖະທຳມະນູນ ຕິດພັນກັບການປັບປຸງເນື້ອໃນຮ່າງລັດຖະທຳມະນູນສະບັບຕົ້ນ. ສີ່, ລາຍງານການກະກຽມວຽກງານຮອບດ້ານໃນການປັບປຸງລັດຖະທຳມະນູນຕໍ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ເພື່ອຮັບຊາບ ແລະ ປະກອບຄຳເຫັນ. ຫ້າ, ລາຍງານຂໍ້ທິດຊີ້ນຳຈາກຄະນະປະຈຳສະພາແຫ່ງຊາດ, ຈາກກົມການເມືອງ ແລະ ຄະນະເລຂາທິການສູນກາງພັກ ໃນເດືອນສິງຫາ 2024. ຫົກ, ປັບປຸງເນື້ອໃນຂອງຮ່າງລັດຖະທຳມະນູນຕາມທິດຊີ້ນຳຂອງກົມການເມືອງ ແລະ ຄະນະເລຂາສູນກາງພັກ ໃນເດືອນສິງຫາ 2024 ແລ້ວລາຍງານຂໍ້ທິດຊີ້ນຳຈາກກອງປະຊຸມກົມການເມືອງຮ່ວມກັບຄະນະເລຂາສູນກາງພັກໃນທ້າຍເດືອນກັນຍາ 2024. ເຈັດ, ສືບຕໍ່ປັບປຸງເນື້ອໃນຮ່າງລັດຖະທຳມະນູນ ແລ້ວລາຍງານຂໍ້ທິດຊີ້ນຳຈາກກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ໃນວັນທີ 30 ຕຸລາ 2024. ແປດ, ສືບຕໍ່ປັບປຸງເນື້ອໃນຮ່າງລັດຖະທຳມະນູນຕາມຈິດໃຈຊີ້ນຳຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ແລ້ວນຳສະເໜີຂໍຄຳເຫັນຈາກກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 29 ພະຈິກ 2024. ເກົ້າ, ສືບຕໍ່ປັບປຸງເນື້ອໃນຮ່າງລັດຖະທຳມະນູນ ຕາມການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາແຫ່ງຊາດຊຸດທີ 9. 10, ຈັດຕັ້ງທາບທາມຄວາມເຫັນໃສ່ຮ່າງລັດຖະທຳມະນູນສະບັບປັບປຸງປີ 2025 ໃນທົ່ວປະເທດ ໂດຍຈັດກອງປະຊຸມທາບທາມໃນເຈັດຈຸດ ຄື ໜຶ່ງຈຸດສຳລັບບັນດາກະຊວງອ້ອມຂ້າງສູນກາງ ແລະ ຫົກຈຸດສຳລັບຂັ້ນທ້ອງຖິ່ນ ເລີ່ມແຕ່ວັນທີ 16 ຫາ 24 ມັງກອນ 2025 ຊຶ່ງມີພະນັກງານນຳພາຄຸ້ມຄອງຂັ້ນກະຊວງ, ອົງການ ແລະ ທ້ອງຖິ່ນ, ພະນັກງານບຳນານ, ຕົວແທນຊັ້ນຄົນປັນຍາຊົນ, ນັກທຸລະກິດທັງພາກລັດ ແລະ ເອກະຊົນ ເຂົ້າຮ່ວມຈຳນວນ 722 ທ່ານ, ຍິງ 143 ທ່ານ, ຊຶ່ງມີຄຳເຫັນຂໍ້ສະເໜີທັງໝົດ 299 ຄຳເຫັນ ແລະ ຂໍ້ສະເໜີ. ນອກຈາກການທາບທາມຄຳເຫັນຜ່ານກອງປະຊຸມແລ້ວ, ຄະນະກຳມະການລະດັບຊາດຍັງໄດ້ຈັດຕັ້ງທາບທາມຄຳເຫັນທັງກວ້າງ ຜ່ານພາຫະນະສື່ມວນຊົນ ເປັນຕົ້ນ ເວັບໄຊ, ເຟສບຸກ, ຢູທູບ ຂອງສະພາແຫ່ງຊາດ, ຊຶ່ງມີຜູ້ເຂົ້າໃຊ້ບໍລິການທັງໝົດຈຳນວນ 9,117 ຄັ້ງ. 11, ຄົ້ນຄວ້າ, ວິເຄາະ, ວິໄຈ ແລະ ເລືອກເຟັ້ນຄຳເຫັນຂໍ້ສະເໜີຂອງຜູ້ເຂົ້າຮ່ວມກອງປະຊຸມທາບທາມຄຳເຫັນ ແລ້ວປັບປຸງຮຽບຮຽງເນື້ອໃນສົມບູນໂດຍພື້ນຖານ. ຈາກນັ້ນໄດ້ນຳເອົາຮ່າງລັດຖະທຳມະນູນ, ລາຍງານຂໍ້ທິດຊີ້ນຳຈາກກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກສະໄໝວິສາມັນ ໃນວັນທີ 20 ແລະ ກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝວິສາມັນ ໃນວັນທີ 24 ກຸມພາ 2025 ຊຶ່ງກອງປະຊຸມດັ່ງກ່າວໄດ້ເຫັນດີໂດຍຫຼັກການຕໍ່ເນື້ອໃນຮ່າງລັດຖະທຳມະນູນສະບັບປັບປຸງ. 12, ສືບຕໍ່ຮຽບຮຽງເນື້ອໃນຮ່າງລັດຖະທຳມະນູນ ຕາມຄຳເຫັນຊີ້ນຳຂອງກົມການເມືອງ ແລະ ຄະນະບໍລິຫານງານສູນກາງພັກ ໃນກອງປະຊຸມສະໄໝວິສາມັນ ຄັ້ງວັນທີ 20 ແລະ ວັນທີ 24 ກຸມພາ 2025. ຫຼັງຈາກນັ້ນໄດ້ນຳເອົາຮ່າງລັດຖະທຳມະນູນຜ່ານກອງປະຊຸມຄົບຄະນະກຳມະການລະດັບຊາດ ປັບປຸງລັດຖະທຳມະນູນໃນວັນທີ 5 ມີນາ 2025 ແລະ ສືບຕໍ່ປັບປຸງເນື້ອໃນຮ່າງລັດຖະທຳມະນູນ ແລ້ວນຳສະເໜີຕໍ່ກອງປະຊຸມສຳມະນາຍົກສູງຄຸນນະພາບທາງດ້ານເນື້ອໃນ ໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 14 ມີນາ 2025. 13 ສືບຕໍ່ຮຽບຮຽງເນື້ອໃນຮ່າງລັດຖະທຳມະນູນບາງຈຸດ ຕາມການປະກອບຄວາມເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໃນກອງປະຊຸມສຳມະນາຍົກສູງຄຸນນະພາບທາງດ້ານເນື້ອໃນໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດ ແລະ ນຳເອົາມາຂໍຄວາມເຫັນຈາກກອງປະຊຸມຄະນະປະຈຳສະພາແຫ່ງຊາດສະໄໝວິສາມັນຄັ້ງວັນທີ 16 ມີນາ 2025. ໃນນີ້ ໃນກອງປະຊຸມຍົກສູງຄຸນນະພາບ ໄດ້ມີບັນດາທ່ານສະມາຊິກສະພາແຫ່ງຊາດປະກອບຄວາມເຫັນທັງກັບທີ່ ແລະ ສົ່ງເປັນເອກະສານທັງໝົດ 22 ທ່ານ, ກວມເຖິງ 21 ມາດຕາ. ໃນນີ້ໄດ້ປັບປຸງຕາມຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດຈຳນວນ 14 ມາດຕາ, ຊຶ່ງສ່ວນຫຼາຍແມ່ນປັບປຸງເພີ່ມຄຳສັບ ຫຼື ຕັດບາງປະໂຫຍກທີ່ເຫັນວ່າບໍ່ສອດຄ່ອງເທົ່ານັ້ນ. ຈາກນັ້ນຈຶ່ງໄດ້ນຳເອົາມາສະເໜີຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນມື້ນີ້. ລະແມ່ງທີ 4 ໂຄງສ້າງ ແລະ ເນື້ອໃນຮ່າງລັດຖະທຳມະນູນສະບັບປັບປຸງ. ກ ໂຄງຮ່າງລັດຖະທຳມະນູນສະບັບປັບປຸງປີ 2025 ໂຄງຮ່າງໃຫຍ່ກໍແມ່ນ 14 ໝວດ ຄືກັນກັບໂຄງຮ່າງຂອງລັດຖະທຳມະນູນສະບັບປີ 2015 ແຕ່ວ່າມີ 122 ມາດຕາ, ໃນນີ້ມີມາດຕາໃໝ່ຫ້າມາດຕາ, ມາດຕາປັບປຸງ 59 ມາດຕາ, ມາດຕາທີ່ຍົກເລີກສາມມາດຕາ, ມາດຕາທີ່ບໍ່ໄດ້ປັບປຸງ 58 ມາດຕາ, ຊຶ່ງມີລາຍລະອຽດຄື ໝວດທີ 1 ລະບອບການເມືອງ ແຕ່ມາດຕາ 1 ຫາມາດຕາ 12, ໝວດທີ 2 ລະບອບເສດຖະກິດ ແລະ ສັງຄົມ ແຕ່ມາດຕາ 13 ຫາມາດຕາ 30, ໝວດທີ 3 ການປ້ອງກັນຊາດ ປ້ອງກັນຄວາມສະຫງົບ ແຕ່ມາດຕາ 31 ຫາມາດຕາ 34, ໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງ ແຕ່ມາດຕາ 35 ຫາມາດຕາ 52, ໝວດທີ 5 ສະພາແຫ່ງຊາດ ແຕ່ມາດຕາ 53 ຫາມາດຕາ 65, ໝວດທີ 6 ປະທານປະເທດ ແຕ່ມາດຕາ 66 ຫາມາດຕາ 69, ໝວດທີ 7 ລັດຖະບານ ມາດຕາ 70 ຫາມາດຕາ 76, ໝວດທີ 8 ສະພາປະຊາຊົນທ້ອງຖິ່ນ ແຕ່ມາດຕາ 77 ຫາມາດຕາ 85, ໝວດທີ 9 ອົງການປົກຄອງທ້ອງຖິ່ນ ແຕ່ມາດຕາ 86 ຫາມາດຕາ 88, ໝວດທີ 10 ສານປະຊາຊົນ ແລະ ອົງການໄອຍະການປະຊາຊົນ ແຕ່ມາດຕາ 89 ຫາມາດຕາ 102, ໝວດທີ 11 ການກວດກາລັດ ແລະ ການກວດສອບແຫ່ງລັດ ແຕ່ມາດຕາ 103 ຫາມາດຕາ 110, ໝວດທີ 12 ຄະນະກຳມະການເລືອກຕັ້ງ ແຕ່ມາດຕາ 111 ຫາມາດຕາ 112, ໝວດທີ 13 ພາສາ, ອັກສອນ, ເຄື່ອງໝາຍຊາດ, ທຸງຊາດ, ເພງຊາດ, ວັນຊາດ, ສະກຸນເງິນນະຄອນຫຼວງ ແຕ່ມາດຕາ 113 ຫາມາດຕາ 119, ໝວດທີ 14 ບົດບັນຍັດສຸດທ້າຍ ແຕ່ມາດຕາ 120 ຫາມາດຕາ 122. ກ ຂ ການປັບປຸງເນື້ອໃນຂອງຮ່າງລັດຖະທຳມະນູນ. ການປັບປຸງເນື້ອໃນຂອງຮ່າງລັດຖະທຳມະນູນປີ 2025 ມີດັ່ງນີ້. ອັນທີ 1 ຂໍ້ທີ 1 ການປັບປຸງຄຳນຳ ແມ່ນໄດ້ປັບປຸງວັກທີ 1 ແລະ ວັກທີ 5. ວັກທີ 1 ໄດ້ກຳນົດເອົາເນື້ອໃນລັດຖະທຳມະນູນ ວັກທີ 1 ຂອງລັດຖະທຳມະນູນປີ 1991 ມາປ່ຽນແທນຄືນວັກທີ 1 ຂອງລັດຖະທຳມະນູນປີ 2015 ຄືນັບເປັນເວລາຫຼາຍພັນປີມາແລ້ວ ທີ່ປະຊາຊົນລາວບັນດາເຜົ່າໄດ້ດຳລົງຄົງຕົວ ແລະ ຂະຫຍາຍຕົວຢູ່ບົນດິນແດນອາຊຽນຮັກແຫ່ງນີ້ ເພື່ອຢືນຢັນເຖິງພື້ນແຜ່ນດິນລາວ ແລະ ການດຳລົງຄົງຕົວຂອງປະຊາຊົນລາວບັນດາເຜົ່າຢູ່ພື້ນແຜ່ນດິນແຫ່ງນີ້ມາຕັ້ງແຕ່ສະໄໝດຶກດຳບັນ. ວັກທີ 5 ໄດ້ກຳນົດເພີ່ມກ່ຽວກັບຈຸດປະສົງ ແລະ ເປົ້າໝາຍໃນການປັບປຸງລັດຖະທຳມະນູນປີ 2025 ຄື ລັດຖະທຳມະນູນສະບັບປັບປຸງປີ 2025 ແນໃສ່ສືບຕໍ່ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ແລະ ຮອບດ້ານໃນລະບົບອຳນາດແຫ່ງລັດ ແລະ ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ນອກຈາກນີ້ແລ້ວ, ຢູ່ປະໂຫຍກທີ 3 ວັກທີ 1 ໄດ້ຕື່ມຄຳວ່າລາວ ຕໍ່ຈາກຄຳວ່າສ້າງປະເທດ, ປະເທດລາວລ້ານຊ້າງ. ວັກທີ 4 ໄດ້ຍ້າຍຄຳວ່າຢ່າງ ຕໍ່ຈາກຄຳວ່າປ່ຽນແປງໃໝ່ ໄປໃສ່ຫຼັງຄຳວ່າຮອບດ້ານ ໝາຍຄວາມວ່າແນວທາງປ່ຽນແປງໃໝ່ຢ່າງຮອບດ້ານ ເມື່ອກ່ອນຂຽນແນວນັ້ນ ຕໍ່ໄປນີ້ຈະຂຽນວ່າແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການ. ແລະ ວັກທີ 3 ແຖວທີ 5 ໄດ້ຕັດຄຳວ່າສັງກັດ ເພື່ອບໍ່ໃຫ້ຊ້ຳຊ້ອນກັນ. ບ່ອນວ່າໄຂສັງກັດໃໝ່ ສັງກັດທີ່ປະເທດຊາດເປັນເອກະລາດ ແມ່ນຕັດສັງກັດທີສອງ. ຂໍ້ທີ 2 ມາດຕາ 7 ມາດຕາ 7 ແມ່ນກ່ຽວກັບແນວອົງການມະຫາຊົນ. ຢູ່ແຖວທີ 4 ໄດ້ປ່ຽນຄຳວ່າປົກປັກຮັກສາ ເປັນຄຳວ່າປົກປ້ອງສິດ ເພື່ອສອດຄ່ອງກັບການກຳນົດນິຕິກຳອື່ນ. ແຖວສຸດທ້າຍ ໄດ້ກຳນົດເພີ່ມຄຳວ່າ ໂດຍຜ່ານຄຳສະເໜີຂອງປະຊາຊົນເສີດທ້າຍປະໂຫຍກ ເພື່ອໃຫ້ຮັດກຸມ, ຈະແຈ້ງ ແລະ ປະຕິບັດໄດ້ງ່າຍ. ທີສາມ ມາດຕາ 9 ວັກທີ 1 ໄດ້ເພີ່ມຄຳວ່າ ນັກສອນສາສະໜາ ເສີຫຼັງຄຳວ່າ ນັກບວດ ແລະ ວັກທີ 2 ເພີ່ມຄຳວ່າ ຄວາມສາມັກຄີ ເສີຫຼັງຄຳວ່າ ແບ່ງແຍກ ເພື່ອສອດຄ່ອງກັບຕົວຈິງ ແລະ ຄົບຖ້ວນ. ສະບັບກ່ອນແມ່ນນັກບວດເທົ່ານັ້ນ ແລະ ບໍ່ມີນັກສອນສາສະໜາ. ຂໍ້ທີ 4 ມາດຕາ 10 ໄດ້ປັບປຸງເພີ່ມຄຳວ່າ ສະຫະພັນນັກຮົບເກົ່າລາວ ເສີຄຳວ່າ ແນວລາວສ້າງຊາດ ເພື່ອຄົບຖ້ວນກັບຕົວຈິງ. ຂໍ້ 5 ມາດຕາ 11 ເປັນມາດຕາໃໝ່ ພື້ນແຜ່ນດິນອັນຄົບຖ້ວນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນສິ່ງທີ່ແສນເຄົາລົບຮັກ ແລະ ຫວງແຫນ ຊຶ່ງບໍ່ມີໃຜລ່ວງລະເມີດໄດ້ ລ່ວງລ້ຳໄດ້ຢ່າງເດັດຂາດ. ທຸກການກະທຳທີ່ເປັນການຕ້ານຄວາມເປັນເອກະລາດ, ອຳນາດອະທິປະໄຕ, ຄວາມເປັນເອກະພາບ, ພື້ນແຜ່ນດິນອັນຄົບຖ້ວນ, ຕ້ານພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ ລ້ວນແຕ່ຖືກລົງໂທດຢ່າງເຂັ້ມງວດ. ທັງນີ້ກໍເພື່ອຢືນຢັນເຖິງຄວາມສຳຄັນຂອງພື້ນແຜ່ນດິນອັນຄົບຖ້ວນ, ຄວາມໝັ້ນຄົງຂອງຊາດ, ທັງການລົງໂທດຢ່າງເດັດຂາດເຂັ້ມງວດຕໍ່ຜູ້ມີການກະທຳລະເມີດອະທິປະໄຕຂອງຊາດ. ຂໍ້ທີ 6 ມາດຕາ 13 ໄດ້ກຳນົດເພີ່ມບາງເນື້ອໃນຄື ບົນພື້ນຖານສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສົ່ງເສີມເສດຖະກິດພູມປັນຍາທີ່ມີລັກສະນະເອກະລັກສະເພາະ ແລະ ເປັນມິດກັບສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ ເພື່ອສອດຄ່ອງກັບມະຕິ 04/ກມສພ. ຂໍ້ທີ 7 ມາດຕາ 14 ໄດ້ປັບປຸງເນື້ອໃນໂດຍເພີ່ມປະໂຫຍກວ່າ ການນຳໃຊ້ວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ປັນຍາປະດິດ ເສີຫຼັງຄຳວ່າ ການບໍລິຫານ, ການບໍລິການ ເພື່ອມີເນື້ອໃນຄົບຖ້ວນ, ສອດຄ່ອງກັບການຂະຫຍາຍຕົວທາງດ້ານວິທະຍາສາດ, ເຕັກໂນໂລຊີໃນໄລຍະໃໝ່. ຂໍ້ທີ 8 ມາດຕາ 15 ໄດ້ປັບປຸງວັກທີ 1 ໂດຍເພີ່ມຄຳວ່າ ສະພາບ ເສີຫຼັງຄຳວ່າ ສ້າງ ເປັນຄຳວ່າ ສ້າງສະພາບແວດລ້ອມ ແລະ ເພີ່ມຄຳວ່າ ທີ່ທັນສະໄໝ ແລະ ເປັນມິດກັບສິ່ງແວດລ້ອມ ເສີຫຼັງຄຳວ່າ ເຕັກໂນໂລຊີ ເພື່ອມີເນື້ອໃນຮັດກຸມຕື່ມ. ຂໍ້ທີ 9 ມາດຕາ 19 ໄດ້ປັບປຸງວັກທີ 2 ແຖວສຸດທ້າຍ ໂດຍເພີ່ມຄຳວ່າ ແລະ ສິ່ງແວດລ້ອມ ໃຫ້ມີຄວາມຍືນຍົງເສີທ້າຍປະໂຫຍກ ເພື່ອສອດຄ່ອງກັບລາຍນິຕິກຳຂອງພັກ. ຂໍ້ທີ 10 ມາດຕາ 21 ໄດ້ເພີ່ມຄຳວ່າ ສີຂຽວ ແລະ ເສີໜ້າຄຳວ່າ ຍືນຍົງ ເປັນສີຂຽວ ແລະ ຍືນຍົງ ເພື່ອຄົບຖ້ວນ. ຂໍ້ 11 ມາດຕາ 23 ວັກທີ 1 ໄດ້ເພີ່ມຄຳວ່າ ປົກປັກຮັກສາ ແລະ ເສີມຂະຫຍາຍ ເສີຫຼັງຄຳວ່າ ອະນຸລັກ ແລະ ເພີ່ມຄຳວ່າ ອັນຍອດຍິ່ງຂອງມວນມະນຸດ ເສີຫຼັງຄຳວ່າ ວັດທະນະທຳ. ວັກທີ 4 ເພີ່ມຄຳວ່າ ວັດທະນະທຳ ເສີຫຼັງຄຳວ່າ ຮີດຄອງປະເພນີ. ຂໍ້ທີ 12 ມາດຕາ 24 ໄດ້ເພີ່ມຄຳວ່າ ແລະ ປັນຍາປະດິດ ໃສ່ໜ້າຄຳວ່າ ປົກປ້ອງຊັບສິນທາງປັນຍາ. ຂໍ້ທີ 13 ມາດຕາ 30 ວັກທີ 1 ໄດ້ກຳນົດເພີ່ມຄຳວ່າ ການກະສິກຳ ເສີຫຼັງຄຳວ່າ ປະຫວັດສາດ. ມັນມີການທ່ອງທ່ຽວ ເວົ້າເຖິງການທ່ອງທ່ຽວວັດທະນະທຳ, ທ່ອງທ່ຽວປະຫວັດສາດ, ທ່ອງທ່ຽວທຳມະຊາດ ແລະ ຜູ້ແທນເຮົາກໍສະເໜີວ່າ ຕື່ມທ່ອງທ່ຽວກະສິກຳ. ອັນນັ້ນລະແມ່ນໄດ້ເພີ່ມຄຳວ່າກະສິກຳໃສ່. ຂໍ້ທີ 14 ມາດຕາ 32 ວັກທີ 1 ໄດ້ກຳນົດເພີ່ມຄຳວ່າ ແມ່ນພາລະກິດຂອງທົ່ວປວງຊົນ ເສີຫຼັງຄຳວ່າ ການປ້ອງກັນຊາດ, ປ້ອງກັນຄວາມສະຫງົບ. ຂໍ້ທີ 15 ມາດຕາ 33 ໄດ້ປັບປຸງຄື ວັກທີ 1 ໄດ້ກຳນົດເພີ່ມຄຳວ່າ ແລະ ເສີຫຼັງຄຳວ່າ ແຜນ ເປັນຄຳວ່າ ມີແບບແຜນ ແລະ ທັນສະໄໝ. ວັກທີ 2 ໄດ້ກຳນົດເພີ່ມຄຳວ່າ ອາວຸດ, ພາຫະນະ, ເຕັກນິກ, ເຕັກໂນໂລຊີ, ວັດຖຸປະກອນ ເສີຫຼັງຄຳວ່າ ອຸປະກອນ, ເພື່ອໃຫ້ຄົບຖ້ວນ ແລະ ສອດຄ່ອງກັບຕົວຈິງ. ຂໍ້ທີ 16 ມາດຕາ 34 ວັກທີ 2 ໄດ້ປັບປຸງໂດຍຕັດຄຳວ່າ ແລະ ພັດທະນາອອກ ເພື່ອສອດຄ່ອງກັບກຳນົດຢູ່ໃນມາດຕາອື່ນ. ຢູ່ໃນວັກສຸດທ້າຍແມ່ນໃຊ້ສອງຄຳເນາະ ເວົ້າເຖິງກຳລັງປະກອບອາວຸດແມ່ນສ້າງສາ ແລະ ພັດທະນາ. ສະນັ້ນ ພວກເຮົາເຫັນວ່າຢູ່ໃນໜ້າທີ່ຍຸດທະສາດຍັງບໍ່ທັນໄດ້ປ່ຽນ. ໜ້າທີ່ຍຸດທະສາດຂອງປະເທດເຮົາແມ່ນປົກປັກຮັກສາ ແລະ ສ້າງສາປະເທດຊາດ. ຍ້ອນອັນນັ້ນຈຶ່ງໃຊ້ແຕ່ຄຳດຽວວ່າສ້າງສາ, ຕັດອອກຄຳວ່າພັດທະນາ. ມາດຕາ 47 ອອກຂໍ້ທີ 17 ມາດຕາ 47 ໄດ້ກຳນົດເພີ່ມວັກທີ 2 ແລະ ວັກທີ 3 ຄື ວັກທີ 2 ຄົນລາວທີ່ອາໄສຢູ່ຕ່າງປະເທດ ແມ່ນພາກສ່ວນໜຶ່ງທີ່ບໍ່ແຍກອອກຈາກວົງຄະນະຍາດແຫ່ງຊາດລາວ. ວັກທີ 3 ລັດຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂໃຫ້ຄົນລາວທີ່ອາໄສຢູ່ຕ່າງປະເທດ ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດລາວ. ຮັກສາການພົວພັນທີ່ດີກັບຄອບຄົວ, ຍາດຕິພີ່ນ້ອງ, ບ້ານເກີດເມືອງນອນຂອງຕົນ, ປະກອບສ່ວນເຂົ້າໃນການພັດທະນາປະເທດຊາດ. ສຳລັບຕົວນີ້ແມ່ນໄດ້ໃຊ້ວ່າພັດທະນາ ເພາະວ່າເວົ້າເຖິງຄົນລາວຢູ່ຕ່າງປະເທດ. ການກຳນົດເພີ່ມສອງວັກດັ່ງກ່າວໃນມາດຕານີ້ ແມ່ນເພື່ອເພີ່ມສິດຂອງພົນລະເມືອງລາວຢູ່ຕ່າງປະເທດໃຫ້ຄົບຖ້ວນຈະແຈ້ງ ແລະ ຮັດກຸມ. ດ້ານໜຶ່ງອີກກໍເປັນນະໂຍບາຍຕໍ່ຄົນລາວທີ່ດຳລົງຊີວິດຍາວນານຢູ່ຕ່າງປະເທດ. ຂໍ້ 18 ມາດຕາ 51 ວັກທີ 1 ໄດ້ປ່ຽນຄຳວ່າ ຊາວ ເປັນຄົນ ແລະ ໄດ້ເພີ່ມຄຳວ່າ ແລະ ຄົນຕ່າງປະເທດທີ່ເຄື່ອນໄຫວຢູ່ ສປປ ລາວ ໃສ່ຫຼັງຄຳວ່າ ຄົນບໍ່ມີສັນຊາດ ເພື່ອຈະແຈ້ງຮັດກຸມ. ຕະກີ້ແມ່ນໃຊ້ວ່າ ຊາວຕ່າງດ້າວ ຊາວບໍ່ມີສັນຊາດ ຊາວຕ່າງປະເທດ ມາປ່ຽນເປັນຄົນ. ຂໍ້ທີ 19 ມາດຕາ 54 ໄດ້ປັບປຸງຄື ຂໍ້ທີ 2 ໄດ້ກຳນົດເພີ່ມຄຳວ່າ ວິໄສທັດ ໃສ່ໜ້າຄຳວ່າ ແຜນຍຸດທະສາດ ເພື່ອໃຫ້ມີຄວາມຮັດກຸມ. ຂໍ້ທີ 8 ໄດ້ກຳນົດເພີ່ມຄຳວ່າ ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ເພື່ອໃຫ້ຄົບຖ້ວນ. ຂໍ້ທີ 9 ແລະ ຂໍ້ທີ 12 ໄດ້ປ່ຽນຈາກຄຳວ່າ ຄະນະເລຂາທິການສະພາແຫ່ງຊາດ ເປັນຫ້ອງວ່າການສະພາແຫ່ງຊາດ ເພື່ອໃຫ້ສອດຄ່ອງກັບການຈັດຕັ້ງກົງຈັກໃນຕໍ່ໜ້າ. ຂໍ້ທີ 9 ທີ 10 ແລະ 11 ເຫັນດີກຳນົດເພີ່ມຄຳວ່າ ການສະເໜີ ໃສ່ໜ້າຄຳວ່າ ແຕ່ງຕັ້ງ ເພື່ອໃຫ້ມີຄວາມຈະແຈ້ງຮັດກຸມຕື່ມ. ຂໍ້ທີ 12 ໄດ້ຕັດປະໂຫຍກທີ່ວ່າ ການສ້າງຕັ້ງ, ຍົກເລີກ, ໂຮມເຂົ້າ, ແຍກອອກ ກຳມາທິການ ແລະ ຫ້ອງວ່າການສະພາແຫ່ງຊາດອອກ ເນື່ອງຈາກປະໂຫຍກທີ່ວ່າ ພິຈາລະນາຮັບຮອງເອົາໂຄງປະກອບກົງຈັກສະພາແຫ່ງຊາດ ໄດ້ກຳນົດກວມລວມແລ້ວ, ມັນມີຢູ່ໃນມາດຕາເທິງແລ້ວ. ແຕ່ເພື່ອຮັບປະກັນທາງດ້ານເນື້ອໃນ ຈຶ່ງໄດ້ປັບປຸງເຕັກນິກ ແລະ ວິທີຂຽນຂອງມາດຕາ 63 ໂດຍກຳນົດເພີ່ມວ່າ ຫ້ອງວ່າການ ໝາຍເຖິງຫ້ອງວ່າການສະພາແຫ່ງຊາດ. ທີ 15 ໄດ້ປ່ຽນຈາກຄຳວ່າ ສະພາປະຊາຊົນຂັ້ນແຂວງ ເປັນສະພາປະຊາຊົນທ້ອງຖິ່ນ ເພື່ອໃຫ້ມີເນື້ອໃນກວມລວມ. ຂໍ້ທີ 18 ໄດ້ປັບປຸງການກຳນົດຂອບເຂດສິດຂອງສະພາແຫ່ງຊາດ ກ່ຽວກັບສົນທິສັນຍາ ຄື ພິຈາລະນາຮັບຮອງເອົາການໃຫ້ສັດຕະຍາບັນ, ການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ຊຶ່ງພົວພັນກັບບັນຫາສຳຄັນພື້ນຖານຂອງປະເທດຊາດ. ໝາຍຄວາມວ່າ ສະພາແຫ່ງຊາດຈະພິຈາລະນາຮັບຮອງເອົາການໃຫ້ສັດຕະຍາບັນ, ການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ພົວພັນເຖິງບັນຫາສຳຄັນພື້ນຖານຂອງປະເທດຊາດເທົ່ານັ້ນ. ຂໍ້ທີ 20 ມາດຕາ 56 ໄດ້ເພີ່ມຄຳວັກສຸດທ້າຍຄື ປະທານຄະນະປະຈຳສະພາແຫ່ງຊາດ, ປະທານກຳມາທິການ ແລະ ຫົວໜ້າຫ້ອງວ່າການສະພາແຫ່ງຊາດ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ຂໍ້ 21 ມາດຕາ 57 ໄດ້ປັບປຸງຄື ຂໍ້ທີ 4 ໄດ້ເພີ່ມຄຳວ່າ ຫົວໜ້າຄະນະສານຂອງສານປະຊາຊົນສູງສຸດ, ປະທານສານປະຊາຊົນພາກ ໃສ່ຫຼັງຄຳວ່າ ປົດຕຳແໜ່ງ ເພື່ອໃຫ້ສອດຄ່ອງກັບຕົວຈິງ. ຂໍ້ທີ 5 ໄດ້ເພີ່ມເນື້ອໃນໃໝ່ຄື ແຕ່ງຕັ້ງຄະນະກຳມະການໄອຍະການປະຊາຊົນສູງສຸດ ໃຫ້ສອດຄ່ອງກັບຕົວຈິງ. ບັນດາທ່ານກໍສົນໃຈວ່າ ຄະນະກຳມະການໄອຍະການປະຊາຊົນສູງສຸດແມ່ນອັນໃດ? ຄັນຢູ່ສານປະຊາຊົນສູງສຸດ ແມ່ນມີສະພາຜູ້ພິພາກສາສານປະຊາຊົນສູງສຸດ ຊຶ່ງເປັນອົງກອນໜຶ່ງພິຈາລະນາຄະດີສຳຄັນ, ບັນຫາສຳຄັນຂອງສານ. ຍ້ອນອັນນັ້ນ ຢູ່ໄອຍະການສູງສຸດນີ້ ມີຄະນະກຳມະການໄອຍະການປະຊາຊົນສູງສຸດ ຊຶ່ງເປັນອົງກອນທີ່ເຮັດໜ້າທີ່ພິຈາລະນາບັນຫາສຳຄັນໆ ໃນການປະຕິບັດໜ້າທີ່ຂອງອົງການໄອຍະການປະຊາຊົນສູງສຸດ. ຂໍ້ທີ 7 ໄດ້ປັບປຸງການກຳນົດສິດຂອງຄະນະປະຈຳສະພາແຫ່ງຊາດ ກ່ຽວກັບສົນທິສັນຍາ ຄື ພິຈາລະນາຕົກລົງການໃຫ້ສັດຕະຍາບັນ, ການເຂົ້າຮ່ວມເປັນພາຄີ ຫຼື ການຍົກເລີກສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ເພື່ອກຳນົດໃຫ້ມັນຈະແຈ້ງ ແລະ ຮັດກຸມ. ລາຍງານຕໍ່ກອງປະຊຸມວ່າ ສະບັບປີ 2015 ແມ່ນສະພາແຫ່ງຊາດ, ແມ່ນຄະນະປະຈຳສະພາແຫ່ງຊາດ ພິຈາລະນາເລື່ອງສົນທິສັນຍາ ແລະ ສັນຍາສາກົນໃນນາມລັດ. ອັນນັ້ນໄດ້ຍົກເລີກສັນຍາສາກົນໃນນາມລັດ, ແມ່ນໄດ້ຍົກໄປໃຫ້ເປັນພາລະໜ້າທີ່ຂອງລັດຖະບານ. ຂໍ້ທີ 21 ມາດຕາ 58 ວັກທີ 1 ໄດ້ເພີ່ມຄຳວ່າ ແລະ ຮີບດ່ວນ ໃສ່ທ້າຍປະໂຫຍກ. ຂໍ້ທີ 22 ມາດຕາ 59 ໄດ້ປັບປຸງມາດຕາອ້າງອີງເປັນມາດຕາ 55, 67, 69 ແລະ ມາດຕາ 121 ເພື່ອໃຫ້ຈະແຈ້ງ. ຂໍ້ທີ 23 ມາດຕາ 60 ຂໍ້ 6 ໄດ້ເພີ່ມອົງການກວດກາແຫ່ງລັດ ແລະ ຂໍ້ທີ 8 ໄດ້ເພີ່ມສະຫະພັນນັກຮົບເກົ່າລາວເພື່ອຄົບຖ້ວນ. ຂໍ້ທີ 24 ມາດຕາ 61 ວັກທີ 1 ແຖວທີ 4 ໄດ້ປ່ຽນຄຳວ່າ ພາຍໃຕ້ການກຳນົດ ເປັນພາຍໃຕ້ເວລາ. ວັກທີ 2 ໄດ້ຕັດປະໂຫຍກທີ່ວ່າ ຈະມີຜົນສັກສິດໄດ້ ກໍຕໍ່ເມື່ອໄດ້ລົງໃນຈົດໝາຍເຫດທາງລັດຖະການ 15 ວັນ ແລ້ວເພີ່ມຄຳວ່າ ຕ້ອງ ໃສ່ໜ້າຄຳວ່າ ໄດ້ລົງ ເພື່ອໃຫ້ລັດຖະດຳລັດຂອງປະທານປະເທດມີຜົນສັກສິດ ນັບແຕ່ເວລາລົງລາຍເຊັນເປັນຕົ້ນໄປ. ຍ້ອນວ່າສະບັບ 2015 ນີ້ ລັດຖະດຳລັດປະກາດໃຊ້ກົດໝາຍຂອງປະທານປະເທດ ຕ້ອງໄປລົງຈົດໝາຍເຫດທາງລັດຖະການ 15 ວັນ ຈຶ່ງມີຜົນສັກສິດ. ຍ້ອນອັນນັ້ນເຫັນວ່າມັນບໍ່ສອດຄ່ອງ ຈະຕ້ອງມີຜົນສັກສິດທັນທີທີ່ທ່ານປະທານປະເທດໄດ້ລົງລາຍເຊັນ. ຍ້ອນອັນນັ້ນຈຶ່ງໄດ້ຕັດຕົວນີ້ ໃຊ້ຄຳວ່າຕ້ອງໃສ່. ຂໍ້ທີ 25 ມາດຕາ 63 ໄດ້ປັບປຸງຄື ສະພາແຫ່ງຊາດສັ່ງຕັ້ງບັນດາກຳມາທິການ ແລະ ຫ້ອງວ່າການ ເພື່ອເປັນເສນາທິການໃຫ້ແກ່ສະພາແຫ່ງຊາດ ແລະ ຄະນະປະຈຳສະພາແຫ່ງຊາດ ໃນການພິຈາລະນາປະຕິບັດວຽກງານຕາມຂອບເຂດສິດໜ້າທີ່ຂອງຕົນ ເພື່ອໃຫ້ມີຄວາມໝາຍກວມລວມ ແລະ ຈະແຈ້ງ. ຂໍ້ທີ 26 ມາດຕາ 64 ວັກທີ 1 ໄດ້ກຳນົດເພີ່ມປະທານປະເທດ, ປະທານສະພາແຫ່ງຊາດ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງ. ຂໍ້ທີ 27 ມາດຕາ 66 ໄດ້ປ່ຽນຄຳວ່າ ສະພາປ້ອງກັນຊາດ ປ້ອງກັນຄວາມສະຫງົບແຫ່ງຊາດ ມາເປັນຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນສູນກາງ ເພື່ອໃຫ້ສອດຄ່ອງກັບສະພາບຕົວຈິງ. ຂໍ້ທີ 28 ມາດຕາ 67 ວັກສຸດທ້າຍໄດ້ເພີ່ມຄຳວ່າ ສຳນັກງານ ໃສ່ໜ້າຄຳວ່າ ປະທານປະເທດ. ຂໍ້ທີ 29 ມາດຕາ 68 ໄດ້ປັບປຸງຄື ຂໍ້ທີ 5 ໄດ້ກຳນົດເພີ່ມຮອງປະທານອົງການກວດກາແຫ່ງລັດ ແລະ ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ເພື່ອໃຫ້ຄົບຖ້ວນ ແລະ ສອດຄ່ອງກັບຕົວຈິງ. ຂໍ້ທີ 7 ໄດ້ເພີ່ມຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ຂໍ້ທີ 8 ໄດ້ເພີ່ມວິສາມັນໃສ່ໜ້າຄຳວ່າ ຜູ້ມີອຳນາດເຕັມ, ເພີ່ມຄຳວ່າ ເອກອັກຄະລັດຖະທູດ ໃສ່ຫຼັງຄຳວ່າ ຮັບຮອງເອົາ, ເພີ່ມຄຳວ່າ ຕົກລົງການປະດັບ, ຫຼຸດ ຫຼື ປົດຊັ້ນເອກອັກຄະລັດຖະທູດ ເພື່ອຄົບຖ້ວນຮັດກຸມ. ຂໍ້ທີ 14 ໄດ້ກຳນົດເພີ່ມການໂຈະສົນທິສັນຍາໃນນາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຈະແຈ້ງຊັດເຈນ. ຂໍ້ທີ 30 ມາດຕາ 71 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມຄຳວ່າ ຜັນຂະຫຍາຍແນວທາງ ໃສ່ໜ້າຄຳວ່າ ລັດຖະທຳມະນູນ. ຂໍ້ທີ 4 ໄດ້ກຳນົດເພີ່ມຄຳວ່າ ວິໄສທັດ ໃສ່ໜ້າຄຳວ່າ ແຜນຍຸດທະສາດ, ກຳນົດເພີ່ມຄຳວ່າ ເພື່ອພິຈາລະນາຮັບຮອງ ໃສ່ທ້າຍປະໂຫຍກ. ຂໍ້ທີ 6 ໄດ້ກຳນົດເພີ່ມຄຳວ່າ ທະບວງ ໃສ່ຫຼັງຄຳວ່າ ອົງການລັດທຽບເທົ່າ. ຂໍ້ທີ 8 ໄດ້ກຳນົດເພີ່ມຄຳວ່າ ແລະ ດ່ານສາກົນ. ຂໍ້ທີ 12 ໄດ້ກຳນົດເພີ່ມສິດຂອງລັດຖະບານກ່ຽວກັບສົນທິສັນຍາ ແລະ ສັນຍາ ຄື ຕົກລົງໃຫ້ລົງນາມ, ພິຈາລະນາຮັບຮອງ, ເຂົ້າຮ່ວມເປັນພາຄີ ຫຼື ຍົກເລີກສົນທິສັນຍາ ແລະ ສັນຍາສາກົນໃນນາມລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຈະແຈ້ງຊັດເຈນ ແລະ ຄົບຖ້ວນ. ເທື່ອລະສົນທິສັນຍາ ສັນຍາແມ່ນລັດ ໄດ້ມີການແບ່ງງານ ແບ່ງຂອບເຂດສິດລະຫວ່າງສະພາແຫ່ງຊາດ, ຄະນະປະຈຳສະພາແຫ່ງຊາດ, ລັດຖະບານ ແລະ ປະທານປະເທດ ແລະ ຈະແຈ້ງກວ່າເກົ່າ. ຂໍ້ທີ 31 ມາດຕາ 73 ໄດ້ປ່ຽນຄຳວ່າເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 32 ມາດຕາ 74 ວັກສຸດທ້າຍ ໄດ້ປ່ຽນຄຳວ່າຜູ້ວ່າການ ເປັນຜູ້ຮັກສາການແທນ ເພື່ອສອດຄ່ອງກັບຕົວຈິງ. ຂໍ້ທີ 33 ມາດຕາ 77 ໄດ້ປັບປຸງຄື ວັກທີ 2 ໄດ້ປ່ຽນຂັ້ນບ້ານເປັນຂັ້ນຕາແສງ. ວັກສຸດທ້າຍໄດ້ປ່ຽນຈາກສະພາປະຊາຊົນຂັ້ນແຂວງເປັນສະພາປະຊາຊົນຂັ້ນທ້ອງຖິ່ນເພື່ອສອດຄ່ອງ. ຂໍ້ທີ 34 ມາດຕາ 78 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມຄຳວ່າ ການດັດແກ້ແຜນງົບປະມານແຫ່ງລັດຂອງທ້ອງຖິ່ນ ໃສ່ຫຼັງຄຳວ່າ ແຜນງົບປະມານແຫ່ງລັດຂອງທ້ອງຖິ່ນ. ຂໍ້ທີ 2 ໄດ້ປັບປຸງຄື ພິຈາລະນາຮັບຮອງເອົານິຕິກຳທີ່ມີຜົນບັງຄັບທົ່ວໄປຂອງທ້ອງຖິ່ນຕົນ. ຂໍ້ທີ 5 ໄດ້ກຳນົດເພີ່ມ ພິຈາລະນາຮັບຮອງເອົາການແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງປະທານ, ຮອງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນ, ຮອງປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ. ຂໍ້ທີ 6 ໄດ້ກຳນົດເພີ່ມຄຳວ່າ ໂຄງປະກອບ ໃສ່ໜ້າຄຳວ່າ ກົງຈັກຂອງສະພາປະຊາຊົນຂັ້ນແຂວງ. ຂໍ້ທີ 7 ໄດ້ປ່ຽນຄຳວ່າ ເຈົ້າແຂວງ, ເຈົ້າຄອງນະຄອນຫຼວງ ເປັນປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 8 ໄດ້ປ່ຽນຈາກໂຄງປະກອບກົງຈັກຂອງອົງການປົກຄອງແຂວງ, ນະຄອນຫຼວງ ເປັນໂຄງປະກອບກົງຈັກຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ. ປ່ຽນຄຳວ່າ ເຈົ້າເມືອງ, ເຈົ້ານະຄອນ ເປັນປະທານຄະນະກຳມະການປົກຄອງເມືອງ, ນະຄອນ. ຂໍ້ທີ 8 ແລະ ຂໍ້ທີ 9 ໄດ້ປ່ຽນຄຳວ່າ ຂັ້ນແຂວງ ເປັນຄຳວ່າ ນະຄອນ, ແຂວງ. ຂໍ້ທີ 10 ໄດ້ກຳນົດເພີ່ມຄຳວ່າ ສະເໜີ ໃສ່ໜ້າຄຳວ່າ ແຕ່ງຕັ້ງ ແລະ ເພີ່ມຄຳວ່າ ຍົກຍ້າຍ ໃສ່ຫຼັງຄຳວ່າ ແຕ່ງຕັ້ງ. ຂໍ້ທີ 11 ໄດ້ເພີ່ມຄຳວ່າ ຕາແສງ ໃສ່ຫຼັງຄຳວ່າ ນະຄອນ. ທັງໝົດຂໍ້ 1, 6, 7, 8, 10 ແລະ 11 ມາດຕາ 78 ແມ່ນເພື່ອສອດຄ່ອງກັບມະຕິ 05 ຂອງຄະນະບໍລິຫານງານສູນກາງພັກ. ໃນນີ້ບັນຫານະຄອນ, ແຂວງ, ບັນຫາແຂວງ, ນະຄອນ, ເວົ້າຕາມການຂັ້ນການປົກຄອງເນາະ, ເວົ້າຕາມຂັ້ນການປົກຄອງແມ່ນຂັ້ນແຂວງ, ເມືອງ, ຕາແສງ, ໝາຍຄວາມວ່າເອົາແຂວງຂຶ້ນ. ເວົ້າເຖິງຂັ້ນການປົກຄອງ, ແຕ່ວ່າເວົ້າເຖິງການຈັດລຽງຫົວໜ່ວຍການປົກຄອງ ແມ່ນເອົານະຄອນຫຼວງຂຶ້ນກ່ອນ ແລ້ວຈຶ່ງແມ່ນແຂວງ. ອັນນີ້ຂໍໃຫ້ຈຳແນກສອງເນື້ອໃນອັນນີ້ບໍ່ຄືກັນເນາະ. ການແບ່ງຂັ້ນການປົກຄອງທ້ອງຖິ່ນແມ່ນຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ສ່ວນການຈັດລຽງລຳດັບຫົວໜ່ວຍການປົກຄອງແມ່ນນະຄອນຫຼວງ, ແຂວງ. ຂໍ້ 35 ມາດຕາ 79 ໄດ້ກຳນົດເພີ່ມວັກສຸດທ້າຍຄື ປະທານຄະນະປະຈຳສະພາປະຊາຊົນຂັ້ນແຂວງ, ປະທານຄະນະກຳມະການ ແລະ ຫົວໜ້າຫ້ອງວ່າການສະພາປະຊາຊົນຂັ້ນແຂວງ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ຂໍ້ 36 ມາດຕາ 80 ໄດ້ປັບປຸງຄື ຂໍ້ທີ 2 ໄດ້ກຳນົດເພີ່ມການແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງຮອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ. ຂໍ້ທີ 3 ໄດ້ກຳນົດເພີ່ມໃໝ່ຄື ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງບຸກຄະລາກອນຂອງສານປະຊາຊົນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຂໍ້ທີ 4 ໄດ້ກຳນົດເພີ່ມໃໝ່ຄື ພິຈາລະນາຮັບຮອງເອົາການສະເໜີແຕ່ງຕັ້ງຄະນະກຳມະການໄອຍະການປະຊາຊົນທ້ອງຖິ່ນ. ຂໍ້ທີ 5 ໄດ້ກຳນົດເພີ່ມໃໝ່ຄື ແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ. ສະບັບປີ 2015 ການແຕ່ງຕັ້ງຜູ້ພິພາກສາ ຫຼື ສານປະຊາຊົນ, ຕຳແໜ່ງບໍລິຫານສານປະຊາຊົນ ແມ່ນຄະນະປະຈຳສະພາແຫ່ງຊາດເປັນຜູ້ແຕ່ງຕັ້ງທັງໝົດ. ແຕ່ສະບັບນີ້ໄດ້ແບ່ງງານກັນ, ສະພາແຫ່ງຊາດໄດ້ແຕ່ງຕັ້ງສະເພາະແຕ່ສານສູງ, ຮອງປະທານສານສູງເນາະ, ຄະນະຂອງສານສູງ ແລະກະປະທານສານພາກ. ແລະ ສະເພາະໄອຍະການສະບັບກ່ອນແມ່ນບໍ່ໄດ້ກຳນົດ, ດຽວນີ້ແມ່ນກຳນົດໃຫ້ສະພາປະຊາຊົນທ້ອງຖິ່ນມີສິດ ມີສ່ວນຮ່ວມໃນການ ພິຈາລະນາຮັບຮອງເອົາການສ້າງຕັ້ງແຕ່ງຕັ້ງເນາະ ເອກະສານແຂວງ ແລະກະເຂດ. ໄອຍະການກໍເຊັ່ນດຽວ ກໍໄດ້ມີຄວາມເຫັນ. ຂໍ້ທີ 37 ມາດຕາ 81 ວັກທີ 1 ໄດ້ເພີ່ມຄຳວ່າ ແລະ ຮີບດ່ວນ ເຊິ່ງຫຼັງຄຳວ່າ ຖ້າເຫັນວ່າມີຄວາມຈຳເປັນ ເພື່ອສອດຄ່ອງກັບມາດຕາ 58. ຂໍ້ 38 ມາດຕາ 83 ໄດ້ກຳນົດເພີ່ມຄຳວ່າ ຫ້ອງວ່າການ ເຊິ່ງຫຼັງຄຳວ່າ ຄະນະກຳມະການ ເພື່ອຄົບຖ້ວນຮັດກຸມ. ຂໍ້ 39 ມາດຕາ 84 ໄດ້ປັບປຸງຄື ປັບປຸງເນື້ອໃນມາດຕານີ້ຈາກການຊັກຖາມເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ, ເຈົ້ານະຄອນ ເປັນການຊັກຖາມປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ, ເມືອງ, ນະຄອນ. ແຖວທີ 5 ໄດ້ກຳນົດເພີ່ມປະທານອົງການກວດກາລັດຂັ້ນແຂວງ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນແຂວງ. ຂໍ້ 40 ມາດຕາ 85 ວັກ 1 ໄດ້ຕັດຄຳວ່າ ໃນເວລາສະພາປະຊາຊົນຂັ້ນແຂວງບໍ່ໄດ້ເປີດປະຊຸມ ຕັດອອກເພື່ອໃຫ້ສອດຄ່ອງກັບມາດຕາ 65. ຂໍ້ທີ 41 ມາດຕາ 86 ໄດ້ປັບປຸງຄື ວັກທີ 1 ໄດ້ປັບປຸງຈາກການກຳນົດຂັ້ນບ້ານເປັນການປົກຄອງຕ່ຳສຸດ ມາເປັນຂັ້ນຕາແສງເປັນການປົກຄອງຕ່ຳສຸດ. ວັກທີ 2 ໄດ້ກຳນົດເພີ່ມສຳລັບບ້ານແມ່ນການຈັດຕັ້ງຊຸມຊົນໂດຍມີການເລືອກຕັ້ງຕາມກົດໝາຍ, ອັນນີ້ແມ່ນຕາມມະຕິ 05. ຂໍ້ທີ 42 ມາດຕາ 87 ໄດ້ປັບປຸງຄື ວັກທີ 3 ອົງການປົກຄອງທ້ອງຖິ່ນ ປະກອບໂດຍຄະນະກຳມະການປົກຄອງຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ ເພື່ອສອດຄ່ອງກັບມະຕິ 05 ຂອງສູນກາງ. ວັກທີ 4 ຄະນະກຳມະການປົກຄອງແຕ່ລະຂັ້ນປະກອບໂດຍປະທານ, ຮອງປະທານ ແລະ ກຳມະການ. ວັກທີ 5 ຄະນະກຳມະການປົກຄອງແຕ່ລະຂັ້ນມີອາຍຸເທົ່າກັບອາຍຸການຂອງສະພາປະຊາຊົນທ້ອງຖິ່ນ. ຂໍ້ທີ 43 ມາດຕາ 88 ໄດ້ກຳນົດໃໝ່ກ່ຽວກັບສິດ ແລະ ໜ້າທີ່ລວມຂອງອົງການປົກຄອງທ້ອງຖິ່ນ ຊຶ່ງມີເກົ້າສິດ ແລະ ໜ້າທີ່ລວມ. ຂໍໃຫ້ບັນດາທ່ານເບິ່ງຕາມຮ່າງລັດຖະທຳມະນູນ ຢູ່ໜ້າທີ 21. ຂໍ້ທີ 44 ມາດຕາ 89 ໄດ້ປັບປຸງຄື ວັກທີ 1 ກຳນົດເພີ່ມ ແລະ ພິພາກສາ ເຊິ່ງຫຼັງຄຳວ່າ ພິຈາລະນາຕັດສິນ. ວັກທີ 3 ກຳນົດເພີ່ມໃໝ່ໃສ່ຄື ສານປະຊາຊົນມີໜ້າທີ່ປົກປ້ອງຄວາມຍຸຕິທຳ, ສິດທິບຸກຄົນ, ລະບອບປະຊາທິປະໄຕປະຊາຊົນ, ຜົນປະໂຫຍດຂອງລັດລວມໝູ່, ສິດ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງຕາມກົດໝາຍ. ຂໍ້ທີ 45 ມາດຕາ 91 ໄດ້ກຳນົດເພີ່ມໃໝ່ວັກທີ 2 ຄື ສານປະຊາຊົນສູງສຸດກວດກາສັງລວມການຕັດສິນຄະດີຂອງສານປະຊາຊົນ ແລະ ຂອງຄະດີຂອງສານທີ່ໃຊ້ໄດ້ຢ່າງເດັດຂາດ. ຂໍ້ທີ 46 ມາດຕາ 92 ໄດ້ປັບປຸງຄື ວັກທີ 1 ກຳນົດເພີ່ມໃໝ່ຄື ປະທານສານປະຊາຊົນສູງສຸດຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ, ມີອາຍຸການເທົ່າກັບອາຍຸການຂອງສະພາແຫ່ງຊາດ ແລະ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ວັກທີ 2 ໄດ້ເພີ່ມຄຳວ່າ ຍົກຍ້າຍ ເຊິ່ງຫຼັງຄຳວ່າ ຖືກແຕ່ງຕັ້ງ. ວັກທີ 3 ໄດ້ເພີ່ມປະໂຫຍກວ່າ ຫົວໜ້າຄະນະສານຂອງສານປະຊາຊົນສູງສຸດ, ປະທານສານປະຊາຊົນພາກ ເຊິ່ງໜ້າຄຳວ່າ ແລະ ຜູ້ພິພາກສາ. ຂໍ້ທີ 47 ມາດຕາ 93 ໄດ້ປັບປຸງວັກທີ 1 ໂດຍກຳນົດເພີ່ມຄື ສານປະຊາຊົນພິຈາລະນາຕັດສິນເປັນໝູ່ຄະນະ ແລະ ລົງຄຳຕັດສິນຖືເອົາຕາມສຽງສ່ວນຫຼາຍ, ເວັ້ນເສຍແຕ່ກໍລະນີຕັດສິນໂດຍຜູ້ພິພາກສາຜູ້ດຽວ. ຂໍ້ທີ 48 ມາດຕາ 95 ໄດ້ປັບປຸງວັກທີ 2 ໂດຍກຳນົດເພີ່ມຄຳວ່າ ຮັບຊາບ ແກ່ຂໍ້ກ່າວຫາ ຫຼື ເຊິ່ງຫຼັງຄຳວ່າ ມີສິດ. ຂໍ້ທີ 49 ມາດຕາ 96 ໄດ້ກຳນົດເພີ່ມຄຳວ່າ ແລະ ປະຊາຊົນ ເຊິ່ງຫຼັງຄຳວ່າ ສັງຄົມ. ຂໍ້ທີ 50 ມາດຕາ 97 ວັກທີ 1 ໄດ້ກຳນົດເພີ່ມຄຳວ່າ ສະຫະພັນນັກຮົບເກົ່າລາວ ເຊິ່ງຄຳວ່າ ແນວລາວສ້າງຊາດ ແລະ ວັກທີ 2 ໄດ້ກຳນົດເພີ່ມນິຕິບຸກຄົນ ເຊິ່ງຫຼັງຄຳວ່າ ບຸກຄົນ. ຂໍ້ທີ 51 ມາດຕາ 98 ໄດ້ປັບປຸງການກຳນົດທີ່ຕັ້ງພາລະບົດບາດຂອງອົງການໄອຍະການປະຊາຊົນ ຄື ອົງການໄອຍະການປະຊາຊົນແມ່ນອົງການສັ່ງຟ້ອງຜູ້ຖືກຫາຂຶ້ນສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍໃນການດຳເນີນຄະດີຕາມຂະບວນຍຸຕິທຳ ເພື່ອໃຫ້ສອດຄ່ອງກັບສະພາບຕົວຈິງໃນໄລຍະໃໝ່, ສ້າງເງື່ອນໄຂໃຫ້ອົງການໄອຍະການປະຊາຊົນສາມາດປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງຕົນຢ່າງມີປະສິດທິພາບ, ປະສິດທິຜົນ. ໃນຂໍ້ນີ້ແມ່ນມີການປ່ຽນແປງຕ່າງກັບລັດຖະທຳມະນູນປີ 2015. ອັນທີໜຶ່ງແມ່ນປ່ຽນແປງນະ ສານ ໄອຍະການນີ້ຈະບໍ່ເຮັດພາລະບົດບາດຕິດຕາມກວດກາທົ່ວໄປ ແລະ ອັນທີສອງແມ່ນປ່ຽນແປງເອົາ ກຳນົດເອົາພາລະບົດບາດກ່າວຟ້ອງຂຶ້ນກ່ອນ ຕິດຕາມກວດກາ ແລະ ກໍຕິດຕາມກວດກາການດຳເນີນຄະດີຕາມຂະບວນຍຸຕິທຳເທົ່ານັ້ນ. ມາດຕາ 52 ຂໍ້ 52 ມາດຕາ 100 ໄດ້ກຳນົດເພີ່ມຄຳວ່າວຽກງານ ສະຫຼັງຄຳວ່າເຄື່ອນໄຫວເພື່ອຄົບຖ້ວນ. ຂໍ້ 53 ມາດຕາ 101 ໄດ້ປັບປຸງຄື ເພີ່ມວັກທີ 1 ຫົວໜ້າອົງການໄອຍະການປະຊາຊົນສູງສຸດຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ ມີອາຍຸການເທົ່າກັບອາຍຸການຂອງສະພາແຫ່ງຊາດ ແລະ ດຳລົງຕຳແໜ່ງບໍ່ເກີນສອງສະໄໝຕິດຕໍ່ກັນ. ວັກທີ 3 ໄດ້ກຳນົດເພີ່ມຄຳວ່າ ທ້ອງຖິ່ນ, ຮອງຫົວໜ້າອົງການໄອຍະການ, ທະຫານຂັ້ນສູງ ແລະ ບຸກຄະລາກອນຂອງອົງການໄອຍະການປະຊາຊົນຖືກແຕ່ງຕັ້ງຍົກຍ້າຍ ປົດຕຳແໜ່ງຕາມທີ່ໄດ້ກຳນົດໄວ້ໃນກົດໝາຍ ເພື່ອຄົບຖ້ວນ, ຮັດກຸມ ແລະ ສອດຄ່ອງກັບຕົວຈິງ. ຂໍ້ທີ 54 ມາດຕາ 102 ໄດ້ຕັດປະໂຫຍກທີ່ວ່າ ແລະ ສັ່ງຟ້ອງ ຂອງຫົວໜ້າອົງການໄອຍະການປະຊາຊົນສູງສຸດອອກ ເພື່ອບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດ. ໝາຍຄວາມວ່າພະນັກງານໄອຍະການມີແຕ່ປະຕິບັດຕາມກົດໝາຍເທົ່ານັ້ນ. ຂໍ້ທີ 55 ມາດຕາ 103 104 105 ແລະ 106 ເປັນມາດຕາໃໝ່, ເປັນມາດຕາທີ່ກຳນົດໃໝ່ກ່ຽວກັບການກວດກາລັດ. ໃນນີ້ມາດຕາ 103 ກຳນົດນິຍາມການກວດກາລັດ, ມາດຕາ 104 ກຳນົດພາລະບົດບາດ ແລະ ລະບົບການຈັດຕັ້ງຂອງອົງການກວດກາລັດ, ມາດຕາ 105 ກຳນົດປະທານ, ຮອງປະທານອົງການກວດກາລັດ, ມາດຕາ 106 ກຳນົດສິດ ແລະ ໜ້າທີ່ລວມຂອງອົງການກວດກາລັດ. ຂໍໃຫ້ບັນດາທ່ານເບິ່ງຕາມຮ່າງລັດຖະທຳມະນູນໜ້າ 24. ຂໍ້ທີ 56 ມາດຕາ 107 ໄດ້ກຳນົດເພີ່ມຄຳວ່າ ການເຄື່ອນໄຫວຂອງອົງການກວດສອບແຫ່ງລັດ ໃສ່ຫຼັງຄຳວ່າ ການກວດສອບແຫ່ງລັດ ແມ່ນ. ຂໍ້ທີ 57 ມາດຕາ 109 ໄດ້ປັບປຸງຄື ວັກທີ 1 ໄດ້ກຳນົດເພີ່ມ ປະທານອົງການກວດສອບແຫ່ງລັດ ຖືກເລືອກຕັ້ງ ຫຼື ປົດຕຳແໜ່ງໂດຍສະພາແຫ່ງຊາດ. ວັກທີ 2 ໄດ້ກຳນົດເພີ່ມຮອງປະທານກວດສອບແຫ່ງລັດ ຖືກແຕ່ງຕັ້ງ, ຍົກຍ້າຍ ຫຼື ປົດຕຳແໜ່ງໂດຍປະທານປະເທດ. ຂໍ້ທີ 58 ມາດຕາ 110 ໄດ້ປັບປຸງຄື ຂໍ້ທີ 1 ໄດ້ກຳນົດເພີ່ມການສ້າງ, ການດັດແກ້ແຜນງົບປະມານແຫ່ງລັດ, ແຜນລາຍຮັບ, ແຜນລາຍຈ່າຍ, ແຜນລົງທຶນ, ການຄາດຄະເນຜົນໄດ້ຮັບເລີ່ມແຕ່ຫົວທີ. ຂໍ້ທີ 2 ໄດ້ກຳນົດເພີ່ມຄຸ້ມຄອງ, ຕິດຕາມກວດກາການດຳເນີນວຽກງານຂອງຕົນ ແລະ ອົງການກວດສອບປະຈຳພາກຕາມກົດໝາຍ. ຂໍ້ທີ 59 ມາດຕາ 111 ວັກທີ 3 ໄດ້ກຳນົດເພີ່ມແມ່ນການຈັດຕັ້ງທີ່ຄະນະກຳມະການ ທີ່ຄະນະປະຈຳສະພາປະຊາຊົນທ້ອງຖິ່ນເປັນຜູ້ຕົກລົງສ້າງຕັ້ງ ແລະ ປະກາດເປັນທາງການ, ມີພາລະບົດບາດຈັດຕັ້ງປະຕິບັດແຜນການຂອງຄະນະກຳມະການເລືອກຕັ້ງລະດັບຊາດ ໃນການເລືອກຕັ້ງສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນທ້ອງຖິ່ນ ໃນຂອບເຂດຄວາມຮັບຜິດຊອບຂອງຕົນ. ຂໍ້ທີ 60 ມາດຕາ 112 ໄດ້ປັບປຸງຄື ວັກທີ 1 ໄດ້ກຳນົດເພີ່ມຄຳວ່າ ແລະ ລະດັບທ້ອງຖິ່ນ ໃສ່ຫຼັງຄຳວ່າ ລະດັບຊາດ. ວັກທີ 3 ໄດ້ກຳນົດເພີ່ມໃໝ່ ອາຍຸການຂອງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນຈະສິ້ນສຸດລົງພາຍຫຼັງສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນທ້ອງຖິ່ນຄັ້ງນັ້ນ. ຂໍ້ທີ 61 ມາດຕາ 120 ໄດ້ກຳນົດເພີ່ມໃໝ່ວັກສຸດທ້າຍຄື ລັດກຳນົດເອົາວັນທີ 15 ສິງຫາ 1991 ເປັນວັນລັດຖະທຳມະນູນແຫ່ງຊາດ. ຂໍ້ທີ 62 ມາດຕາ 122 ໄດ້ປັບປຸງວັກທີ 1 ໂດຍກຳນົດເອົາວັນທີ 22 ມີນາ 2025 ເປັນວັນລັດຖະທຳມະນູນສະບັບປັບປຸງມີຜົນສັກສິດ ຫຼື ວັນປະກາດໃຊ້ລັດຖະທຳມະນູນປີ 2025. ໝາຍຄວາມວ່າພວກເຮົາຈະຮັບຮອງໃນມື້ວັນທີ 20 ແລ້ວກະ 22 ເປັນມື້ປະກາດຍັງມີຜົນສັກສິດ. ຂໍ້ 63 ມາດຕາທີ່ຍົກເລີກຈຳນວນສາມມາດຕາ ເຊິ່ງມັນບໍ່ນອນຢູ່ໃນໂຄງຮ່າງຕົວໃໝ່ນີ້ເນາະ ມີມາດຕາ 87 88 89 ທີ່ກຳນົດກ່ຽວກັບສິດ ແລະ ໜ້າທີ່ຂອງເຈົ້າແຂວງ, ເຈົ້າຄອງນະຄອນຫຼວງ, ເຈົ້າເມືອງ, ຫົວໜ້າເທດສະບານ, ເຈົ້າຄອງ, ເຈົ້ານະຄອນ ແລະ ນາຍບ້ານ ຕາມລັດຖະທຳມະນູນປີ 2015 ແລ້ວກຳນົດເປັນສິດໜ້າທີ່ລວມໃນມາດຕາ 88. ສຳລັບສິດ ແລະ ໜ້າທີ່ຂອງອົງການປົກຄອງແຕ່ລະຂັ້ນ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນ. ຂໍ້ 64 ສຳລັບວາລະຕ່າງໆທີ່ໄດ້ຍົກເລີກ ບໍ່ກຳນົດໄວ້ໃນຮ່າງລັດຖະທຳມະນູນສະບັບນີ້ ເຊັ່ນວ່າ ຄະນະກຳມະການປົກຄອງເທດສະບານ, ນະຄອນຂຶ້ນກັບສູນກາງ, ການສະເໜີແຕ່ງຕັ້ງຕຳແໜ່ງບຸກຄະລາກອນຕ່າງໆ ໂດຍການຈັດຕັ້ງ ຫຼື ໂດຍ ບຸກຄົນນັ້ນ ຕາມທີ່ໄດ້ກຳນົດໄວ້ໃນມາດຕາ 54 57 68 71 78 ຂອງລະບົບອຳນາດແຫ່ງລັດ ທັງສູນກາງ ແລະ ທ້ອງຖິ່ນ. ແລະ ຂໍ້ທີສີ່ ການມອບສິດໃຫ້ຄະນະປະຈຳສະພາແຫ່ງຊາດ, ຄະນະປະຈຳສະພາປະຊາຊົນແຂວງ ຕົກລົງວຽກທີ່ຈຳເປັນ ແລະ ຮີບດ່ວນ ແລະ ລາຍງານຕໍ່ກອງປະຊຸມສະພາແຫ່ງຊາດ ແລະ ກອງປະຊຸມສະພາປະຊາຊົນຂັ້ນແຂວງ. ຍ້ອນວ່າບັນດາບັນຫາດັ່ງກ່າວ, ບັນຫາຄະນະກຳມະການປົກຄອງເທດສະບານ, ບັນຫານະຄອນຂຶ້ນກັບສູນກາງ ແມ່ນບໍ່ທັນສຸງອອມ, ບໍ່ທັນເໝາະກັບຕົວຈິງ ໃນການຈັດຕັ້ງລະບົບການປົກຄອງຂອງປະເທດເຮົາ. ສ່ວນບັນຫາສະເໜີແຕ່ງຕັ້ງບຸກຄະລາກອນຕ່າງໆ ແມ່ນເວົ້າເຖິງວິທີການ ແລະ ຂັ້ນຕອນ ໄດ້ໄປກຳນົດໄວ້ໃນກົດໝາຍທີ່ກ່ຽວຂ້ອງ ຈຶ່ງບໍ່ຈຳເປັນກຳນົດໄວ້ໃນລັດຖະທຳມະນູນ. ສ່ວນການຍົກເລີກການປະຕິບັດ ການມອບໝາຍໜ້າທີ່ເນາະ ຂໍ້ທີ 21 ຂອງມາດຕາ 54 ສິດ ແລະ ໜ້າທີ່ສະພາແຫ່ງຊາດ ແລະ ກະຂໍ້ທີ 13 ມາດຕາ 78 ຂອງສະພາປະຊາຊົນຂັ້ນແຂວງ ເຫັນວ່າມັນຊ້ຳຊ້ອນ ບໍ່ສອດຄ່ອງ ແລະ ຄວາມຈິງນີ້ແມ່ນເວົ້າເຖິງຄະນະປະຈຳສະພາແຫ່ງຊາດ ປະຕິບັດໜ້າທີ່ແທນສະພາແຫ່ງຊາດ ຫຼື ສະພາປະຊາຊົນແຂວງ ໃນເວລາບໍ່ໄດ້ປະຊຸມ ສາມາດປະຕິບັດໄດ້ໜ້າທີ່ປົກກະຕິ ໜ້າທີ່ທີ່ຮີບດ່ວນ. ລະແວງທີຫ້າ ຄາດຄະເນຜົນໄດ້ຮັບ. ພາຍຫຼັງລັດຖະທຳມະນູນສະບັບປີ 2025 ຖືກຮັບຮອງປະກາດໃຊ້ ຈະມີຜົນໄດ້ຮັບດັ່ງນີ້: ໜຶ່ງ ເປັນບ່ອນອີງໃນການເຄື່ອນໄຫວປະຕິບັດສິດ ແລະ ໜ້າທີ່ຂອງລະບົບອຳນາດແຫ່ງລັດ ກໍຄືລະບົບການເມືອງປະຊາທິປະໄຕປະຊາຊົນຂອງປະເທດເຮົາ ໃຫ້ມີປະສິດທິພາບ, ປະສິດທິຜົນ, ໂດຍສະເພາະການປັບປຸງຂັ້ນການປົກຄອງທ້ອງຖິ່ນໃຫ້ສອດຄ່ອງຕາມມະຕິສູນຫ້າ ແລະ ແທດເໝາະກັບສະພາບຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ສອງ ເປັນພື້ນຖານສຳຄັນ ແລະ ຈຳເປັນໃຫ້ແກ່ການສືບຕໍ່ສ້າງປັບປຸງກົດໝາຍ, ນິຕິກຳໃຕ້ກົດໝາຍ ໃຫ້ເປັນລະບົບຄົບຊຸດ, ສອດຄ່ອງກັບໜ້າທີ່ການເມືອງຂອງພັກໃນໄລຍະໃໝ່ ແລະ ແນໃສ່ສ້າງລັດປະຊາທິປະໄຕໃຫ້ເປັນລັດທີ່ປົກຄອງໂດຍກົດໝາຍສູ່ບາດກ້າວໃໝ່. ສາມ ເປັນບ່ອນອີງໃຫ້ແກ່ການ ທີ່ສຳຄັນໃຫ້ແກ່ການໂຄສະນາ, ເຜີຍແຜ່, ສຶກສາອົບຮົມ ເພື່ອສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນບັນດາເຜົ່າ. ສີ່ ເປັນການຍົກສູງຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຢູ່ໃນເວທີສາກົນ ແລະ ພາກພື້ນ. ມາຮອດນີ້ ຂ້າພະເຈົ້າໄດ້ສຳເລັດການສະເໜີຮ່າງລັດຖະທຳມະນູນສະບັບປັບປຸງປີ 2025 ຕໍ່ກອງປະຊຸມສະໄໝວິສາມັນເທື່ອທີສອງ ຂອງສະພາແຫ່ງຊາດຊຸດທີເກົ້າ ທີ່ມີກຽດສະຫງ່າຄັ້ງນີ້, ຈຶ່ງຂໍຮຽນສະເໜີບັນດາທ່ານສະມາຊິກສະພາແຫ່ງຊາດປະກອບຄຳເຫັນຕໍ່ເນື້ອໃນຮ່າງລັດຖະທຳມະນູນສະບັບປັບປຸງດັ່ງກ່າວ ເພື່ອສາມາດຮັບຮອງເອົາເປັນສະບັບສົມບູນໃນກອງປະຊຸມຄັ້ງນີ້. ທ້າຍນີ້, ຕາງໜ້າຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ຂໍອວຍພອນໃຫ້ຄະນະປະທານ, ທ່ານປະທານ ແລະ ຄະນະປະທານ, ທ່ານເລຂາທິການໃຫຍ່, ປະທານປະເທດ, ທ່ານນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານຜູ້ນຳຂັ້ນສູງຂອງພັກ ແລະ ລັດ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ແລະ ແຂກທີ່ມີກຽດ ຈົ່ງມີສຸຂະພະລັງເຂັ້ມແຂງ, ອາຍຸໝັ້ນຍືນ. ຂໍໃຫ້ກອງປະຊຸມຄັ້ງນີ້ບັນລຸຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ຂອບໃຈຕໍ່ທ່ານສາດສະດາຈານ ປະລິນຍາເອກ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນສະບັບນີ້ ທີ່ໄດ້ຜ່ານເນື້ອໃນປັບປຸງອັນສຳຄັນໆ ຕໍ່ກອງປະຊຸມສະໄໝວິສາມັນຂອງສະພາແຫ່ງຊາດພວກເຮົາ. ຕໍ່ໄປນີ້ ຂ້າພະເຈົ້າສະເໜີກອງປະຊຸມພັກ 15 ນາທີ. ຫຼັງຈາກເຂົ້າມານີ້ແມ່ນວ່າ ພວກເຮົາຈະສືບຕໍ່ກະກຽມປະກອບຄວາມຄິດຄວາມເຫັນຕໍ່ຮ່າງລັດຖະທຳມະນູນສະບັບນີ້. ຂໍເຊີນພັກ 15 ນາທີ. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດພິທີເປີດກອງປະຊຸມສະໄໝວິສາມັນເທື່ອທີສອງຂອງສະພາແຫ່ງຊາດຊຸດທີເກົ້າ ຢູ່ທີ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ທ່ານຜູ້ຊົມ, ສຳລັບເນື້ອໃນແມ່ນອຸດົມສົມບູນໃຫ້ແກ່ພິທີເປີດ, ໂດຍແມ່ນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ ກໍໄດ້ກ່າວເປີດກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນທາງການ. ໂດຍລວມແລ້ວ ສຳລັບການດຳເນີນກອງປະຊຸມຕັ້ງແຕ່ມື້ນີ້ຈົນເຖິງວັນທີ 20 ມີນາ ແມ່ນມີຫຼາຍວຽກງານທີ່ມີຄວາມສຳຄັນ, ຈຳເປັນ ແລະ ຮີບດ່ວນໃຫ້ແກ່ການພິຈາລະນາ ແລະ ຮັບຮອງເອົາ, ເຊັ່ນ ທີ່ຜ່ານໄປກໍແມ່ນກ່ຽວກັບເລື່ອງການປັບປຸງລັດຖະທຳມະນູນສະບັບປີ 2025 ທີ່ມີເນື້ອໃນສຳຄັນໃຫ້ແກ່ການປັບປຸງລັດຖະທຳມະນູນຂອງລາວເຮົາ, ເປັນຂະບວນການທີ່ສຳຄັນໃນການສົ່ງຜົນຕໍ່ກັບທຸກພາກສ່ວນຂອງສັງຄົມ, ຕັ້ງແຕ່ໂຄງສ້າງທາງດ້ານການເມືອງ, ເສດຖະກິດ ໄປຈົນເຖິງສິດທິຂອງປະຊາຊົນ, ເປັນເຄື່ອງມືທີ່ຊ່ວຍໃຫ້ປະເທດຊາດສາມາດພັດທະນາໄປຖືກທິດ, ມີຄວາມໝັ້ນຄົງ, ມີສະຖຽນລະພາບ. ຊຶ່ງສາມາດເວົ້າໄດ້ວ່າການປັບປຸງລັດຖະທຳມະນູນໃນຄັ້ງນີ້ແມ່ນຮັດກຸມເອົາຫຼາຍໝວດ. ໃນນີ້ມີທັງໝົດຢູ່ 14 ໝວດ, ທ່ານຜູ້ຊົມ. ຂໍອະນຸຍາດທົບທວນຄືນໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ, ບໍ່ວ່າຈະເປັນໝວດທີ 1 ລະບອບການເມືອງ, ໝວດທີ 2 ລະບອບເສດຖະກິດ ແລະ ສັງຄົມ, ໝວດທີ 3 ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງ, ໝວດທີ 5 ສະພາແຫ່ງຊາດ, ໝວດທີ 6 ປະທານປະເທດ, ໝວດທີ 7 ລັດຖະບານ, ໝວດທີ 8 ສະພາປະຊາຊົນທ້ອງຖິ່ນ, ໝວດທີ 9 ອົງການປົກຄອງທ້ອງຖິ່ນ, ໝວດທີ 10 ສານປະຊາຊົນ ແລະ ອົງການໄອຍະການປະຊາຊົນ, ໝວດທີ 11 ການກວດສອບລັດ ແລະ ການກວດສອບແຫ່ງລັດ, ການກວດກາລັດ ແລະ ການກວດສອບແຫ່ງລັດ, ໝວດທີ 11. ສ່ວນວ່າໝວດທີ 12 ແມ່ນເວົ້າເຖິງຄະນະກຳມະການເລືອກຕັ້ງ, ໝວດທີ 13 ພາສາ, ອັກສອນ, ເຄື່ອງໝາຍຊາດ, ທຸງຊາດ, ເພງຊາດ, ວັນຊາດ, ສະກຸນເງິນ ແລະ ນະຄອນຫຼວງ ແລະ ໝວດທີ 14 ແມ່ນບົດບັນຍັດສຸດທ້າຍ. ຖືໄດ້ວ່າບັນຍາກາດລ້ວນແລ້ວແຕ່ມີຄວາມສຳຄັນໃຫ້ກັບບັນດາທ່ານສະມາຊິກສະພາແຫ່ງຊາດໄດ້ພ້ອມກັນຄົ້ນຄວ້າພິຈາລະນາ. ນອກຈາກນັ້ນ, ທ່ານຜູ້ຊົມ, ກໍມີຫຼາຍວຽກທີ່ຈະໄດ້ພ້ອມກັນພິຈາລະນາ ແລະ ຮັບຮອງເອົາຂອງບັນດາທ່ານສະມາຊິກສະພາແຫ່ງຊາດ, ເປັນຕົ້ນກໍແມ່ນການປັບປຸງກົດໝາຍສອງສະບັບທີ່ມີຄວາມສຳຄັນ, ນັ້ນກໍຄືກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ, ລວມໄປເຖິງການຄົ້ນຄວ້ານະໂຍບາຍໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳຈຳນວນໜຶ່ງ ແລະ ພິຈາລະນາຄຳສະເໜີຂອງທ່ານນາຍົກລັດຖະມົນຕີກ່ຽວກັບການປັບປຸງກົງຈັກຂອງລັດຖະບານ. ທ່ານຜູ້ຊົມ, ໃຫ້ກຽດເຂົ້າຮ່ວມໃນຕອນເຊົ້າແມ່ນທ່ານ ທອງລຸນ ສີສຸລິດ ປະທານປະເທດ ແລ້ວກໍຍັງມີຮອງປະທານປະເທດ ທ່ານ ບຸນທອງ ຈິດມະນີ ກໍໄດ້ເປັນກຽດເຂົ້າຮ່ວມຄະນະລັດຖະບານ, ກົງຈັກການຈັດຕັ້ງ. ພວກເຮົາກໍເຫັນໄດ້ ບໍ່ວ່າຈະເປັນທາງພັກລັດທີ່ໄດ້ເຂົ້າຮ່ວມຢ່າງພ້ອມພຽງ, ເຮັດໃຫ້ພິທີເປີດກອງປະຊຸມໃນມື້ນີ້ມີຄວາມໝາຍຄວາມສຳຄັນ ແລະ ກໍມີຜົນສຳເລັດໃຫ້ແກ່ການພິຈາລະນາ, ຕັດສິນບັນຫາ ແລະ ວຽກງານອື່ນໆທີ່ມີຄວາມສຳຄັນ ແລະ ກໍຮີບດ່ວນ. ເຈົ້າ, ທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ໃນຂະນະນີ້ເນາະ, ຖ້າຫາກວ່າທ່ານຜູ້ຊົມຢາກຈະປະກອບຄຳຄິດເຫັນໃສ່ໃນວາລະການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້, ທຸກທ່ານສາມາດໂທມາໄດ້ທີ່ໝາຍເລກສາຍດ່ວນ 156 ໂດຍບໍ່ເສຍຄ່າ ຫຼື ທ່ານຈະສົ່ງຄຳຄິດເຫັນຂອງທຸກທ່ານມາໄດ້ທີ່ອີເມວ naralao.156@gmail.com ຫຼື ທຸກທ່ານສາມາດຕິດຕາມຮັບຊົມລາຍລະອຽດຂອງວາລະການດຳເນີນກອງປະຊຸມໃນແຕ່ລະວັນໄດ້ທີ່ແອັບລາວນາຂອງສະພາແຫ່ງຊາດ, ເຊິ່ງຈະນຳສະເໜີທຸກທ່ານນັ້ນໄດ້ຮັບຮູ້ກັນ. ແລະ ຖ້າຫາກວ່າທ່ານຜູ້ຊົມທ່ານໃດເນາະທີ່ຕິດຕາມຮັບຊົມຢູ່ ກະຢ່າລືມເນາະ ປະກອບຄຳຄິດເຫັນຊ່ວຍກັນໃນການປັບປຸງເນາະ, ບໍ່ວ່າຈະເປັນທັງການປັບປຸງລັດຖະທຳມະນູນສະບັບປີ 2015 ຫຼືວ່າກ່ຽວກັບບົດລາຍງານປັບປຸງກົດໝາຍ ຄືສຸນິຕາເວົ້າກັນໄປເນາະ, ມີສອງສະບັບ ກໍຄືກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ. ນອກຈາກນີ້ກໍຍັງມີກ່ຽວກັບການປັບປຸງກົງຈັກລັດຖະບານ ແລະ ກໍມີອີກຫຼາຍໆວຽກງານທີ່ສະພາແຫ່ງຊາດຈະໄດ້ຮ່ວມກັນປັບປຸງ ແລະ ແກ້ໄຂ ພ້ອມດ້ວຍສະມາຊິກສະພາແຕ່ລະເຂດເລືອກຕັ້ງທີ່ເຂົ້າຮ່ວມໃນຄັ້ງນີ້. ເຈົ້າ, ພິຈາລະນາ ແລະ ກໍຈະໄດ້ມີການຮັບຮອງເອົາໃນມື້ສຸດທ້າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ກໍແມ່ນວັນພະຫັດ ວັນທີ 20 ມີນານີ້. ທ່ານຜູ້ຊົມ, ທ່ານສາມາດມີສ່ວນຮ່ວມໄດ້ຄືດັ່ງເພັດອຸດົມນຳສະເໜີໄປ ດ້ວຍການໂທໝາຍເລກສາຍດ່ວນ 156 ເຊິ່ງຄຳສະເໜີຂອງທ່ານແມ່ນມີຜົນຢ່າງມີຄວາມໝາຍໃຫ້ແກ່ການປັບປຸງລັດຖະທຳມະນູນ, ຄືດັ່ງທ່ານໄດ້ຮັບຟັງການລາຍງານທີ່ຜ່ານໄປຈາກທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳກຳມະການລະດັບຊາດປັບປຸງລັດຖະທຳມະນູນ ທີ່ໄດ້ນຳສະເໜີລັດຖະທຳມະນູນໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ ແລະ ທ່ານກໍສາມາດເປັນສ່ວນທີ່ສຳຄັນໃຫ້ແກ່ການເຮັດໃຫ້ການປັບປຸງລັດຖະທຳມະນູນໃນຄັ້ງນີ້ມີຄວາມສອດຄ່ອງແທດເໝາະກັບສະພາບໃນປັດຈຸບັນ. ເຈົ້າ, ແລະ ຖັດຈາກນີ້ໄປເນາະ ກໍຈະໄດ້ມີການເຈາະຈີ້ມຈາກຄະນະ ປະທານສະພາ ພ້ອມດ້ວຍສະມາຊິກສະພາແຕ່ລະເຂດເລືອກຕັ້ງເນາະ ຕໍ່ກັບວຽກງານຂອງການປັບປຸງລັດຖະທຳມະນູນປີ 2025 ແລະ ເວລາຂອງການຖ່າຍທອດສົດດຳເນີນມາຮອດນີ້ກໍໃກ້ຈະສິ້ນສຸດລົງແລ້ວ. ທ້າຍນີ້ຂອບໃຈເນາະ ບໍລິສັດດາວທຽມລາວເອເຊຍປາຊີຟິກ ທີ່ສະໜອງສັນຍານດາວທຽມ ແລະ ຂອບໃຈໂຄງການສື່ສານຮັບໃຊ້ການນຳພາກລັດບໍລິຫານ ສະໜອງສາຍໃຍແກ້ວໃນການຖ່າຍທອດສົດຄັ້ງນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດຂໍອະໄພ ນະ ທີ່ນີ້. ມື້ນີ້ຂ້າພະເຈົ້າທັງສອງ ພ້ອມດ້ວຍທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ສະບາຍດີ. ສະບາຍດີ.